ວ່າໂຕເຫັນເປັນໂຕດຽວ. ທ້ອງຟ້າກໍຈະເປັນແບບນີ້ເລີຍພີ່ນ້ອງເອີຍ ຄ້າຍໆກັບຝົນຊິຕົກ ມັນກໍບັນຍາກາດໃນລະດູຝົນ ມາຊ່ວງລະດູນີ້ກໍເປັນແບບນີ້ນີ້ເລີຍ. ໂຕນັ້ນຈະເປັນຜາຊ້າງພີ່ນ້ອງເອີຍ ແຕ່ວ່າໝອກມັນຄຸມໝົດແລ້ວ ເຮົາເບິ່ງບໍ່ເຫັນ. ໂຕນັ້ນກໍຈະເປັນຜາຂາວ ສ່ວນຢູ່ຕໍ່ໜ້າໄປຫັ້ນກໍມີຝົນເດ້ພີ່ນ້ອງເອີຍ. ເຮົາແນມໄປໃກ້ໆພຸ້ນ ຢູ່ຫ້ອງຜາໂຕນັ້ນພຸ້ນ ມັນກໍຈະມີຝົນພີ່ນ້ອງເອີຍ ມີຝົນທາງນັ້ນເລີຍ. ຫັ້ນກໍເຫັນແຕ່ 10 ໂຕ ຍັງເກົ້າໂຕພີ່ນ້ອງເອີຍ ມີ 10 ໂຕແລ້ວຍັງເກົ້າໂຕ. ດຽວຖ້າໜ້ອຍໜຶ່ງ ງົວບໍ່ຂຶ້ນມາ ຫຼືວ່າບໍ່ເຫັນບ່າວໂຕ ກໍໜ້າຈະໄດ້ລົງໄປສວນໂຕນັ້ນພີ່ນ້ອງ ລົງໄປລຸ່ມໄປເລີຍ ບ່ອນທີ່ວ່າເຫັນເປັນໄຮ່ນັ້ນເລີຍ ລົງໄປສວນໂຕນັ້ນຫາເບິ່ງ. ສວນໂຕນັ້ນບໍ່ເຫັນກໍໜ້າຈະຂຶ້ນໄປຫາຢູ່ຕາມສັນພູພີ່ນ້ອງເອີຍ ຕາມສັນພູທີ່ຕອນນັ້ນບ່າວໂຕເຄີຍກັບຄອບຄົວມາລ້ອມຮົ້ວປະໄວ້ຫັ້ນ ຫາເບິ່ງຕາມເຂດຮົ້ວຫັ້ນ ເບິ່ງວ່າຊິເຫັນຫຼືບໍ່ພີ່ນ້ອງເອີຍ. ຄັນບໍ່ເຫັນກໍມີແຕ່ວ່າມື້ໃໝ່ເຮົາຕ້ອງໄດ້ມາຫາອີກພີ່ນ້ອງເອີຍ ມາເບິ່ງອີກ. ບາງທີມັນແຍກພີ່ນ້ອງເອີຍ ມັນແຍກກຸ່ມແຍກກັນ. ກ່ອນທີ່ບ່າວໂຕບໍ່ໄດ້ມາເຮັດວຽກທາງນີ້ໄດ້ ກໍເພາະວ່າບ່າວໂຕຢູ່ບ້ານພີ່ນ້ອງເອີຍ ຢູ່ບ້ານຈອມດອຍໄຮເດືອ ມັນກໍຕ້ອງໄດ້ທ່ຽວໄປບ້ານຜາຊ້າງແດ່ ແລ້ວກໍຢູ່ພຸ້ນກໍມີໝູ່ແດ່ພີ່ນ້ອງເອີຍ. ດຽວບ່າວໂຕຊິເລົ່າໃຫ້ຟັງ ມີໝູ່ແດ່ ແລ້ວກໍມີຫຍ້າຂີງພີ່ນ້ອງເອີຍ ຂີງກໍຮົກຂະໜາດເລີຍ ປູກມາຂີງຍັງບໍ່ທັນອອກ ຫຍ້າກໍຮົກຂຶ້ນມາແລ້ວ. ແລ້ວບ່າວໂຕໜ້າຈະໄດ້ຢູ່ບ້ານຈອມດອຍໄຮເດືອນີ້ ໄປລົບຫຍ້າຂີງແດ່ພີ່ນ້ອງເອີຍ ໄປເບິ່ງຂີງແດ່ ແລ້ວກໍໄປຫາຖ່າຍຄລິບຫຍັງແດ່ພີ່ນ້ອງເອີຍ ເພາະວ່າບ່າວໂຕກໍເຮັດຄລິບມາດົນແລ້ວ ກໍໄປຫາຖ່າຍຄລິບຫຍັງແດ່ ກໍທ່ຽວໄປບ້ານແດ່ ທ່ຽວໄປບ້ານກໍມື້ໜຶ່ງກໍຂຶ້ນມານອນຢູ່ບ້ານຈອມດອຍຄືນໜຶ່ງພີ່ນ້ອງເອີຍ ດົນສຸດກໍສອງຄືນ ສອງຄືນ ຫຼືວ່າບາງທີກໍຮອດສາມຄືນ ຖ້າວ່າບ່າວໂຕມີຄລິບລົງຢູ່ບ້ານຫຼາຍກໍປະມານນັ້ນ. ໄດ້ທ່ຽວໄປທ່ຽວມາຕາມທາງທີ່ວ່າບ້ານຈອມດອຍໄປ ບ້ານຈອມດອຍໄຮເດືອລົງໄປຫາບ້ານຜາຊ້າງ ກໍເປັນທາງໄກຢູ່ພີ່ນ້ອງເອີຍ. ມາຊ່ວງລະດູນີ້ຝົນມັນກໍຕົກຫຼາຍ ທາງມັນກໍເລີ່ມເພຫຼາຍ ບາງທີກໍຮອດຊົ່ວໂມງພຸ້ນພີ່ນ້ອງເອີຍ ບາງທີກໍຮອດຊົ່ວໂມງພຸ້ນ. ລະຫວ່າງບ້ານຜາຊ້າງມາຫາບ້ານຈອມດອຍໄຮເດືອ ບ່ອນທີ່ເຮົາຢູ່ເຮັດວຽກນີ້ກໍປະມານນັ້ນພີ່ນ້ອງ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ທີ່ນີ້ນັ້ນກໍມາພົບກັນຢູ່ໃນປ່າພີ່ນ້ອງເອີຍ ມາພົບພໍ້ກັນຢູ່ໃນປ່ານີ້ເລີຍ. ມື້ນີ້ນັ້ນບ່າວໂຕກໍຊິພາພີ່ນ້ອງມາຍ່າງປ່າ ມາເດີນປ່ານີ້ເອງ ມາໄປຢາມງົວໜ້ອຍໜຶ່ງພີ່ນ້ອງເອີຍ ແລ້ວກໍໄປເບິ່ງຮາງທີ່ບ່າວໂຕເຄີຍຂັດໄວ້ແຕ່ຕອນຫຼາຍເດືອນແລ້ວພີ່ນ້ອງເອີຍ ປະມານ 2-3 ເດືອນຜ່ານໄປນີ້ແຫຼະພີ່ນ້ອງເອີຍ. ມື້ນີ້ນະບ່າວໂຕຊິພາພີ່ນ້ອງໄປເບິ່ງຮາງໂຕນັ້ນວ່າເປັນແບບໃດ ລົ້ມຫຼືບໍ່ ຫຼືວ່າຫຍັງນະພີ່ນ້ອງເນາະ. ໂອ້ ທາງທີ່ເຮົາມາມື້ນີ້ກໍລຳບາກຢູ່ພີ່ນ້ອງເອີຍ. ຢູ່ທາງຫຼັງບ່າວໂຕນີ້ກໍຈະເປັນທາງທີ່ເຮົາມາຫວ່າງເມື່ອກີ້ນີ້ ມາຮອດບ່ອນນີ້ທາງຕັນພີ່ນ້ອງເອີຍ ທາງມັນຝົນຕົກຫຼາຍມື້ແລ້ວ ໄມ້ມັນລົ້ມທັບ ທາງກໍເລີຍຕັນ. ບັນຍາກາດໃນ ບ່າວໂຕຊິພາພີ່ນ້ອງມາຍ່າງປ່າເດີນປ່າໃນບັນຍາກາດໃນລະດູຝົນພີ່ນ້ອງເອີຍ ຍາມຝົນ ຝົນຕົກຫຼາຍໆ ວ່າຊິເປັນແບບໃດພີ່ນ້ອງ. ມື້ນີ້ນັ້ນກໍຟ້າຄຶ້ມພີ່ນ້ອງເອີຍ ບໍ່ມີແດດ ຟ້າຄຶ້ມຈັ່ງຊີ້ນີ້ເລີຍ. ໄປພີ່ນ້ອງ ດຽວບ່າວໂຕຊິພາພີ່ນ້ອງຍ່າງລົງໄປກັນເລີຍເນາະພີ່ນ້ອງເນາະ ລົງໄປເບິ່ງງົວເດ້ ແລ້ວກໍໄປເບິ່ງຮາງທີ່ບ່າວໂຕເຄີຍຂັດໄວ້ນັ້ນເອງພີ່ນ້ອງເອີຍ. ດຽວເປັນຈັ່ງໃດນັ້ນກໍລົງໄປເບິ່ງນຳກັນພີ່ນ້ອງວ່າເປັນແບບໃດ. ທາງເຮົາມາກໍແມ່ນໂຕນີ້ນີ້ເລີຍ ທາງທີ່ເຮົາດຸດໄວ້ປີກາຍນີ້ມັນກໍແຕກໄປຈັ່ງຊີ້ເລີຍພີ່ນ້ອງເອີຍ. ມີບ່ອນໜຶ່ງຢູ່ບ່ອນນັ້ນ ບ່ອນໂຄ້ງນັ້ນແຫຼະ ມັນໝໍຊິໄປບໍ່ໄດ້ລະ ມັນແຕກຂຶ້ນໄປເທິງ ມັນລົ້ມໝົດລະ. ໜ້າຈະຢາກປາກໍຕ້ອງໄດ້ແປງອີກເທື່ອໜຶ່ງພີ່ນ້ອງເອີຍ ໜ້າຈະໃສ່ຈົກຫຍັງຂຸດອີກໜ້ອຍໜຶ່ງຄ່ອຍມາໄດ້. ລົດທີ່ເຮົາລຸຍຂຶ້ນມາໃນມື້ນີ້ກໍແມ່ນຄັນນີ້ນີ້ເລີຍ ຫາກໍໄປແປງມາໃໝ່ພີ່ນ້ອງເອີຍ ເຄື່ອງນີ້ຫາກໍໄປຜ່າມາໃໝ່. ມື້ເຊົ້າອີ່ພໍ່ຫາກໍໄປແປງມາ ເພາະວ່າມື້ນັ້ນບ່າວໂຕກໍເອົາມາທາງນີ້ແຫຼະພີ່ນ້ອງເອີຍ ຂີ່ມາຊົນງົວນີ້ມັນກໍເລີຍພັງເລີຍ ເພເລີຍ ແລ້ວກໍເລີຍຫາກໍໄປແປງມາໃໝ່ໆນີ້ເລີຍ. ແປງມາເທື່ອນີ້ຮູ້ສຶກວ່າມັນແຮງເດໜ້ອຍໜຶ່ງ. ລົດທີ່ເຮົາໃຊ້ລຸຍໃນມື້ນີ້ກໍປະມານນີ້ເລີຍ ລົດອີ່ຫາງ. ທາງຫຼັງກໍໃສ່ຢາງດົມຄືກັນພີ່ນ້ອງເອີຍ ແຕ່ວ່າໃສ່ແຕ່ປີກາຍ ປີນີ້ມັນໝົດລະ ເຫຼືອແຕ່ໜ້ອຍດຽວ. ແມ່ພີ່ນ້ອງ ດຽວເຮົາຊິພາພີ່ນ້ອງລົງໄປກັນເລີຍເດີພີ່ນ້ອງເອີຍ. ທາງທີ່ເຮົາຂຶ້ນມາມື້ນີ້ກໍມື່ນຄືກັນ ມັນມື່ນກໍຖືວ່າບໍ່ໄດ້ເຖິງຂັ້ນວ່າຊິມື່ນ ມື່ນຕ້ອງໄດ້ຈູງຂຶ້ນມາເລີຍ ມັນກໍມື່ນແບບພໍຂຶ້ນມາໄດ້ຢູ່ ບໍ່ຖ້າຈູງແຕ່ ບໍ່ໄດ້ຂີ່ດອກພີ່ນ້ອງເອີຍ ກໍຈູງແດ່ກໍຂີ່ແດ່ໜ້ອຍໜຶ່ງພີ່ນ້ອງເອີຍ ຈູງແດ່ຂີ່ແດ່ກໍຄ່ອຍສຸດຂຶ້ນມາຮອດບ່ອນນີ້. ມາຮອດທາງນີ້ກໍເປັນທາງໃໝ່ ກໍເລີຍບໍ່ໄດ້ຂຶ້ນພູປານໃດ ກໍເລີຍໄດ້ເອົາມາຮອດບ່ອນນີ້ຢູ່ ເອົາມາຮອດໄດ້ບ່ອນນີ້ຢູ່ ກໍເລີຍເອົາມາໄວ້ພີ້. ດຽວຊິເອົາເນຍ ດຽວເຮົາຊິຍ່າງລົງໄປກັນເລີຍ. ໄມ້ໂຕນີ້ພີ່ນ້ອງ ມັນລົ້ມທັບທາງ ກໍເລີຍລົງໄປບໍ່ໄດ້. ຄັນວ່າຈັ່ງຊັ້ນກໍລົງໄປຮອດລຸ່ມຢູ່ພີ່ນ້ອງເອີຍ ລົງໄປຮອດປະຕູເຂົ້າຫຼັງຫົວຫັ້ນຢູ່. ໂອ້ໂຫ ບັນຍາກາດກໍປະມານນີ້ເລີຍມື້ນີ້. ທີນີ້ນັ້ນເຮົາກໍມາພົບກັນເປັນເວລາປະມານນີ້ເລີຍ ເວລາ 2 ໂມງ 54 ນາທີ 3 ໂມງຫຍັງພີ່ນ້ອງເອີຍ. ເປັນບັນຍາກາດໃກ້ຊິເຂົ້າບັນຍາກາດຍາມແລງກັນແລ້ວ. ຕອນແລກໆ ບ່າວໂຕ້ວ່າຊິມາເອົາຜ້າ ເອົາຜ້າຫຍັງມານຳລະ ຊິມານອນຢູ່ບ່ອນທີ່ບ່າວໂຕ້ຂັດຮ້າງໄວ້ວ່າຊັ້ນພີ່ນ້ອງເອີຍ. ແຕ່ວ່າຕອນມາແລ້ວກໍເລີຍລືມບໍ່ເອົາມີດເອົາພ້າມາເລີຍ ບໍ່ໄດ້ເອົາພ້າມາເລີຍ ກໍເລີຍບໍ່ໄດ້ນອນ. ດຽວບ່າວໂຕ້ຊິພາພີ່ນ້ອງໄປເບິ່ງໜ້ອຍໜຶ່ງ ແລ້ວກໍຈະໄດ້ເດີນທາງກັບບ້ານ. ປ່າໄມ້ສັງໄມ້ໄຜ່ກໍງາມຂະໜາດເລີຍ. ແຄ່ທີ່ບ່າວໂຕ້ເຄີຍຂັດໄວ້ເນາະພີ່ນ້ອງເນາະ. ດຽວເຮົາຊິໄປເບິ່ງວ່າຍັງພໍໃຊ້ໄດ້ຫຼືບໍ່ພີ່ນ້ອງເອີຍ. ຖ້າຍັງພໍໃຊ້ໄດ້ ເອົາໄວ້ໂອກາດໜ້າລະ ບ່າວໂຕ້ຊິພາອ້າຍເພີນ ແລ້ວກໍພານ້ອງຊາຍມາຂັດອີກອັນໜຶ່ງ ກໍນອນຢູ່ຫັ້ນເລີຍພີ່ນ້ອງເອີຍ. ມື້ນີ້ບ່າວໂຕ້ກໍໄປຄົນດຽວ ງົວກໍຢູ່ລຸ່ມພຸ້ນເລີຍ ຍັງບໍ່ທັນໄດ້ເອົາເມືອເທື່ອພີ່ນ້ອງເອີຍ. ກໍໄດ້ທ່ຽວມາເບິ່ງຢູ່ທາງນີ້ ມື້ໜຶ່ງສອງມື້ມາເບິ່ງເທື່ອໜຶ່ງ ມາຢາມເທື່ອໜຶ່ງ ປະມານສອງສາມມື້ ບາງທີກໍມາຢາມ. ດຽວນີ້ຍັງເຫຼືອຢູ່ 19 ໂຕພີ່ນ້ອງ ງົວຄອບຄົວບ່າວໂຕ້ຍັງເຫຼືອ 19 ໂຕ. ສ່ວນແມ່ນຂອງບ່າວໂຕ້ເອງທີ່ພໍ່ເຂົາເຈົ້າລ້ຽງໃຫ້ແມ່ນໄດ້ຫົກໂຕແລ້ວພີ່ນ້ອງເອີຍ. ລ້ຽງໃຫ້ກໍເພາະວ່າປີແລກ ປີທຳອິດຫັ້ນ ອອກໂຮງຮຽນມາປີແລກພີ່ນ້ອງເອີຍ ຈົບ ມ.4 ອອກ ມ.4 ມາປີແລກກໍບໍ່ໄດ້ໄປໃສພີ່ນ້ອງເອີຍ ມາເຮັດໄຮ່ເຮັດສວນນຳອີ່ພໍ່ອີ່ແມ່ເຂົາເຈົ້າ ກໍເລີຍເຮັດໝົດປີໜຶ່ງ. ອີ່ພໍ່ເຂົາເຈົ້າກໍມີສອງຢ່າງໃຫ້ເລືອກພີ່ນ້ອງເອີຍ ຢາກໄດ້ລົດຈັກບໍ່ ຫຼືວ່າຢາກໄດ້ງົວວ່າຊັ້ນ. ແຕ່ວ່າບ່າວໂຕ້ກໍເລີຍເລືອກເປັນງົວ ເລືອກເປັນງົວ ຊື້ເປັນງົວມາ ງົວຄູ່ແມ່ລູກຄູ່ໜຶ່ງ ກໍເອົາມາກໍໄດ້ລູກອີກພີ່ນ້ອງເອີຍ. ດຽວນີ້ນັ້ນກໍໄດ້ຫົກໂຕແລ້ວພີ່ນ້ອງເອີຍ. ງົວທີ່ເຮົາຊື້ປີແລກຫັ້ນເປັນງົວຂອງບ່າວໂຕ້ ອັນຄູ່ແມ່ລູກຫັ້ນ ດຽວນີ້ມັນກໍໄດ້ສີ່ໂຕແລ້ວພີ່ນ້ອງເອີຍ. ຂະຫຍາຍພັນມາໄດ້ສີ່ໂຕແລ້ວ ແລ້ວກໍອີ່ພໍ່ເຂົາເຈົ້າກໍປັນໃຫ້ອີກສອງໂຕ ກໍໄດ້ຫົກໂຕແລ້ວ. ແລ້ວກໍເລີຍບໍ່ໄດ້ລົດພີ່ນ້ອງເອີຍ ປີນັ້ນມາ ແລ້ວກໍມາຮອດປີນີ້ ຫາກໍມາໄດ້ຢູ່ປີນີ້ ກໍໄດ້ມາປີນີ້. ທາງນັ້ນກໍມີຝົນເລັກໆນ້ອຍໆ ພີ່ນ້ອງເອີຍ ຢູ່ຕາມສັນພູຫັ້ນເລີຍ. ຢູ່ທາງບ້ານບ່າວໂຕ້ນີ້ ງົວມັນລາຄາບໍ່ໄດ້ແພງເດ້ພີ່ນ້ອງເອີຍ ງົວລາຄາມັນຖືກ. ກໍແມ່ນເທື່ອກ່ອນຫັ້ນ ຕອນເຮົາຫາກໍເລີ່ມຊື້ຫັ້ນແມ່ນໂຕເຖິກໂຕປະມານ 6 ປີນີ້ພີ່ນ້ອງເອີຍ ໂຕເຖິກເຮົາລ້ຽງປະມານ 6 ປີ ໂຕໃຫຍ່ສຸດຫັ້ນກໍໄດ້ຮອດ 19 ລ້ານ 18 ລ້ານ 18 19 ລ້ານພີ່ນ້ອງເອີຍ. ບາງໂຕກໍໄດ້ຮອດປານນັ້ນ ແຕ່ວ່າມາດຽວນີ້ຫັ້ນ ຕອນນັ້ນໂຕໜຶ່ງ ໂຕໃຫຍ່ສຸດນັ້ນກໍໄດ້ 18 19 ລ້ານ ແຕ່ວ່າມາດຽວນີ້ບໍ່ໄດ້ແລ້ວພີ່ນ້ອງເອີຍ. ດຽວນີ້ລາຄາມັນບໍ່ໄດ້ເລີຍ ງົວກໍລາຄາກໍໃຫຍ່ສຸດນັ້ນກໍ ມື້ນັ້ນບ່າວໂຕ້ຫາກໍ ຄອບຄົວບ່າວໂຕ້ຫາກໍເອົາອອກໂຕໜຶ່ງພີ່ນ້ອງເອີຍ ເປັນໂຕເຖິກໃຫຍ່ສຸດ ປັນໃຫ້ເຂົາເຈົ້າເຮັດຮີດ ລ້ຽງໄດ້ 6 ປີແລ້ວແຫຼະພີ່ນ້ອງເອີຍ. ໂຕນັ້ນກໍລ້ຽງໄດ້ 6 ປີແລ້ວ ຢູ່ນຳເຂົາເຈົ້າກໍ 2 ປີ ເອົາມາລ້ຽງ ມາຢູ່ນຳພວກບ່າວໂຕ້ນີ້ກໍໄດ້ 4 ປີ 4 ປີປາຍ ປະມານນີ້ພີ່ນ້ອງເອີຍ ປະມານ 4 ປີປາຍ ກໍເລີຍເອົາອອກໄດ້ແຕ່ 15 ລ້ານພີ່ນ້ອງເອີຍ 15 ລ້ານ 5 ແສນ. ກໍແມ່ນແຕ່ກ່ອນຫັ້ນໄດ້ຮອດ 19 ລ້ານຢູ່ພີ່ນ້ອງເອີຍ 18 19 ລ້ານໄດ້ຢູ່ ເພາະວ່າດຽວນີ້ ມາດຽວນີ້ມັນ ລາຄາງົວມັນຖືກ. ແຖວດຸດໄວ້ກໍມາ ດຽວນີ້ກໍເປັນຮ່ອງໄປເບິດແລ້ວພີ່ນ້ອງເອີຍ ເລີ່ມເປັນຮ່ອງເປັນຫ້ວຍໄປເບິດແລ້ວ ເພາະວ່າຝົນມັນຕົກພີ່ນ້ອງເອີຍ ຝົນມັນຕົກແຕ່ຫົວປີໄປເລີຍ. ປີນີ້ກໍຖືວ່າຝົນດີຢູ່ ໄຮ່ກໍບໍ່ໄດ້ຈູດ ໄຮ່ກໍບໍ່ໄດ້ຈູດ ບໍ່ໄດ້ເຮັດເລີຍ ຖາງມາກໍມີແຕ່ວ່າເຄຍມາ ແລ້ວກໍຈູດດຳເລັກດຳນ້ອຍ ແລ້ວກໍປູກເລີຍ. ໄຮ່ເຂົ້າກໍປີນີ້ກໍຖາງມາກໍຈຸດກໍບໍ່ໄດ້ໄໝ້ດີປານໃດ ໄໝ້ແຕ່ເຄິ່ງດຽວພີ່ນ້ອງເອີຍ ມັນໄໝ້ບາງບ່ອນຊື່ໆ ໄໝ້ແຕ່ເຄິ່ງດຽວ ຍັງບໍ່ທັນໄດ້ຮື ຍັງບໍ່ທັນໄດ້ປູກເຂົ້າເທື່ອເດີພີ່ນ້ອງເອີຍ. ທາງນີ້ບາງຄົນເຂົາເຈົ້າກໍກຳລັງເລີ່ມປູກເມືອງເດີຍ ສ່ວນຫຼາຍເຜົ່າມົ້ງພີ່ນ້ອງເອີຍ ສ່ວນເຜົ່າມົ້ງເຂົາເຈົ້າປູກກ່ອນລະ ປູກເມືອງເດີຍ. ໄມ້ຕົວນີ້ກໍຈະເປັນໄມ້ກໍເດີພີ່ນ້ອງເອີຍ ທາງບ້ານບ່າວໂຕກໍເອີ້ນໄມ້ກໍ ແຕ່ວ່າບ່າວໂຕບໍ່ຮູ້ວ່າພາສາໄທເຂົາເຈົ້າຈະເອີ້ນເປັນໄມ້ອີ່ຫຍັງ ໄມ້ກໍຈັ່ງຊີ້ນີ້ເລີຍ ເອົາມາເຮັດຟືນພີ່ນ້ອງເອີຍ ຍົກໃຫ້ເປັນທີໜຶ່ງໄປເລີຍເລື່ອງຟືນ. ຖ້າວ່າເຮົາເອົາມາເຮັດເຮືອນເຮັດຫຍັງນີ້ບໍ່ໄດ້ພີ່ນ້ອງເອີຍ ແຕ່ວ່າເອົາມາເຮັດຟືນນີ້ຖືວ່າຄັກໄປເລີຍ. ເອົາມາເຮັດເຮືອນນີ້ບໍ່ ມັນມີອີກແນວໜຶ່ງພີ່ນ້ອງເອີຍ. ນີ້ກໍແມ່ນຄືກັນ ກົກນັ້ນກໍແມ່ນຄືກັນ ຢູ່ນີ້ມີສີ່ຫ້າກົກພີ່ນ້ອງເອີຍ. ຢູ່ຫັ້ນກໍແມ່ນ ໄມ້ກໍກັບໄມ້ເຜົ້າມັນບໍ່ໄດ້ຄືກັນເດີພີ່ນ້ອງເອີຍ. ເປືອກໄມ້ມັນກໍຄືກັນຢູ່ ແຕ່ວ່າໃບໄມ້ມັນບໍ່ຄືກັນ ແລ້ວກໍເນື້ອໄມ້ມັນກໍບໍ່ຄືກັນອີກພີ່ນ້ອງເອີຍ. ເປັນຕົວນີ້ນີ້ເລີຍ ໄມ້ເຜົ້າພີ່ນ້ອງເອີຍ. ຕົວນີ້ເລີຍ ຕອນມາເຮັດຮົ້ວລະ ໄມ້ມັນກໍເລີຍຄັກແຮງ ມັນຊື່ພີ່ນ້ອງເອີຍ. ນີ້ ເບິ່ງແຕ່ຄວາມມັນຊື່ກໍຍອດພຸ້ນເລີຍ ມັນຊື່ກໍເລີຍເຮັດແບບນີ້ໄວ້ ບັດໜ້າເຮົາມາໄດ້ແກ່ນໄປເຮັດເຮືອນພີ່ນ້ອງເອີຍ ໄປເຮັດເຮືອນ ເຮັດຄອກໝູຫຍັງກໍຖືວ່າຄັກກັນເລີຍ. ໄມ້ເປັນໄມ້ຊະນິດແຂງ ເອົາມາເຮັດຕູບ ເຮັດຄອກໝູຄອກໄກ່ໄປຈັ່ງຊັ້ນເນາະພີ່ນ້ອງນະ ກໍປະມານນັ້ນເລີຍ. ວິວຜາຊ້າງກໍຢູ່ທາງນັ້ນເລີຍ ຢູ່ບ່ອນນີ້ອາດຈະເບິ່ງບໍ່ໄດ້ເຫັນແບບ 100% ພີ່ນ້ອງເອີຍ. ເຮົາຕ້ອງລົງໄປໄຮ່ພຸ້ນກ່ອນ ລົງໄປຕູບຢູ່ໄຮ່ພຸ້ນກ່ອນ ແລ້ວຄ່ອຍເຫັນດີ. ມາຊ່ວງລະດູນີ້ເຮົາເຂົ້າປ່ານີ້ ຍຸງນີ້ຖືວ່າສຸດຍອດໄປເລີຍພີ່ນ້ອງເອີຍ. ຍຸງນີ້ບັກຫຼາຍເລີຍ ເຮົາຕ້ອງເອົາຢາອູດຍຸງມານຳ. ແລ້ວກໍອີກຢ່າງເຮົາໄປປ່າໄກ ເຂົ້າໄປໃນປ່າເລິກ ບ່ອນທີ່ເຂົາເຈົ້າເຄີຍປ່ອຍງົວຫັ້ນ ກໍມີຕົວທາງອີກເນາະພີ່ນ້ອງນະ ມັນມີຕົວທາງອີກ ມາຊ່ວງລະດູນີ້. ແລ້ວກໍມັນເປັນເລື່ອງທຳມະຊາດຢູ່ແລ້ວພີ່ນ້ອງເອີຍ. ແຕ່ວ່າເລື່ອງສວຍງາມໃນລະດູຝົນນີ້ ທຳມະຊາດນີ້ກໍຖືວ່າສຸດຍອດໄປອີກແນວໜຶ່ງພີ່ນ້ອງເອີຍ. ໃນລະດູຝົນນີ້ ປ່າໄມ້ທຳມະຊາດກໍຂຽວງາມໄປເບິດເລີຍ. ທາງທີ່ເຮົາເຄີຍດູດໄປ ມັນກໍເປັນໝາກຫີນໄປຈັ່ງຊີ້. ງົວຄົວມິດຢູ່ພີ່ນ້ອງເອີຍ ວັນນີ້ງົວຄົວມິດເລີຍ. ໜ້າຈະໄປທາງອື່ນແລ້ວບໍ່ພີ່ນ້ອງເອີຍ. ບາງທີມັນກໍໂຕນຄອງອອກໄດ້ສອງສາມເທື່ອແລ້ວພີ່ນ້ອງເອີຍ ມັນອອກ. ເຂົ້າໄປໃນປ່າ ໝາກຕົວນີ້ກໍລະວັງຄືກັນເດ້ພີ່ນ້ອງເອີຍ. ຢ່າໄປຈັບຖືກໂຕທີ່ວ່າມັນ ບ່ອນທີ່ວ່າມັນເປັນໜາມນັ້ນ ໄຄເດ້ພີ່ນ້ອງເອີຍ. ຖ້າວ່າເຮົາຈັບຖືກ ມັນຈະຄືກັບແມງບົງເນາະພີ່ນ້ອງນະ ມັນມີຂົນ ມີຂົນຄ້າຍໆກັບແມງບົງນີ້ເດ້ພີ່ນ້ອງເອີຍ. ສັງເກດເບິ່ງດີໆ ມັນກໍຈະມີຂົນໄປຈັ່ງຊີ້ນີ້ເດ້. ແລ້ວເຮົາບໍ່ໃສ່ເກີບດຸ່ມ ເຮົາໃສ່ເກີບແຕະຫຍັງນີ້ມາເຕະຖືກນີ້ ມັນຈະໄຄເລີຍເດ້ພີ່ນ້ອງເອີຍ. ມັນກໍອັນຕະລາຍຄືກັນ. ມັນມັກຈະຫຼົ່ນພີ່ນ້ອງເອີຍ. ກົກມັນກໍຈະເປັນແບບນີ້ນີ້ເລີຍ. ກົກມັນຈະເປັນແບບນີ້ເລີຍ. ມັນມັກຫຼົ່ນ. ຮອດຊ່ວງລະດູມັນມາ ມັນກໍຫຼົ່ນ. ຫຼົ່ນຕາມພື້ນນີ້ເລີຍ. ເພາະວ່າເຮົາໃສ່ເກີບດີແລ້ວ ເຮົາຢຽບຖືກມັນກໍບໍ່ເປັນຫຍັງພີ່ນ້ອງເອີຍ. ເກີບດຸ່ມ ເກີບທີ່ວ່າມັນບໍ່ສາມາດປັກເຮົາໄດ້ນັ້ນກໍຖືວ່າບໍ່ເປັນຫຍັງ. ໄຮ່ເຂົ້າບ່າວໂຕປີກາຍນີ້ກໍປະມານນີ້ເດີພີ່ນ້ອງ. ຫຍ້າກໍເລີ່ມ ຫຍ້າກໍໃຫຍ່ໄປໝົດລະ. ຍັງບໍ່ທັນໄດ້ມາຖາງ. ມັນຈະຖາງຢູ່ໄຮ່ພຸ້ນໜ້ອຍໜຶ່ງ ແລ້ວກ່ອນຄ່ອຍມາຖາງ. ຢູ່ໄຮ່ພຸ້ນກໍໜ້າຈະບໍ່ຮອດມື້ພີ່ນ້ອງເອີຍ. ຈະສອງເຄື່ອງຖາງ ໜ້າຈະບໍ່ຮອດມື້ ກໍໜ້າຈະແລ້ວລະ. ແລ້ວກໍໄດ້ມາຮື້ໄຮ່ທາງນີ້ ມາຖາງຢູ່ທາງນີ້. ໜ້າຈະແມ່ນອີ່ພໍ່ອີ່ແມ່ກັບນ້ອງຊາຍມາເຮັດພີ່ນ້ອງເອີຍ ທາງນີ້ໄດ໋. ບ່າວໂຕມີໝູແດ່ພີ່ນ້ອງເອີຍ ຢູ່ບ້ານກໍມີໝູແດ່ ແລ້ວກໍໄດ້ມີໄດ້ຢູ່ພຸ້ນ ໄດ້ລ້ຽງໝູລ້ຽງໄກ່ແດ່ ແລ້ວກໍອີກຢ່າງທາງມາ ເຮົາທ່ຽວໄປທ່ຽວມາມັນກໍໄກພີ່ນ້ອງເອີຍ ມັນກໍໄກ. ແລ້ວກໍບ່າວໂຕກໍໄດ້ຕ້ອງໄດ້ທ່ຽວໄປບ້ານອີກແດ່ ແລ້ວກໍໄດ້ໄປຖ່າຍຄລິບອີ່ຫຍັງແດ່ພີ່ນ້ອງເອີຍ. ວຽກບ່າວໂຕກໍຢູ່ບ້ານກໍຖືວ່າຫຼາຍຄືກັນ. ງົວກໍຢູ່ລຸ່ມພຸ້ນເລີຍ ດຽວຊິເອີ້ນຂຶ້ນມາ. ດຽວນີ້ນະເນາະ ກໍກຳລັງຖາງງົວຂຶ້ນມານະພີ່ນ້ອງນະ. ກ່ອນທີ່ບ່າວໂຕບໍ່ໄດ້ມາເຮັດວຽກທາງນີ້ຫຼາຍ ກໍເພາະວ່າບ່າວໂຕຢູ່ບ້ານພີ່ນ້ອງເອີຍ ມີຢູ່ວ່າ ຢູ່ບ້ານຈຳດອຍເທື່ອ ເພິ່ນຕ້ອງໄດ້ທ່ຽວໄປ ບ້ານຜາຊ້າງແດ່ ແລ້ວກະຢູ່ພຸ້ນກໍມີໝູແດ່ພີ່ນ້ອງເອີຍ. ດຽວບ່າວໂຕ້ຊິເລົ່າໃຫ້ຟັງ ມີໝູແດ່ ແລ້ວກະມີຫຍ້າຂີງພີ່ນ້ອງເອີຍ. ຂີງກໍຮົກຂະໜາດເລີຍ ປູກມາຂີງຍັງບໍ່ທັນອອກ ຫຍ້າກໍຮົກຂຶ້ນມາແລ້ວ. ແລ້ວບ່າວໂຕ້ໜ້າຈະໄດ້ຢູ່ບ້ານ ຢູ່ບ້ານຈຳດອຍເທື່ອຫັ້ນ ໄປລົບຫຍ້າຂີງແດ່ພີ່ນ້ອງເອີຍ ໄປເບິ່ງຂີງແດ່ ແລ້ວກະໄດ້ໄປຫາຖ່າຍຄລິບຫຍັງແດ່ພີ່ນ້ອງເອີຍ ເພາະວ່າບ່າວໂຕ້ກໍເຮັດຄລິບມາດົນລະ ກະໄປຫາຖ່າຍຄລິບຫຍັງແດ່ ກໍທ່ຽວໄປບ້ານແດ່ ທ່ຽວໄປບ້ານກໍມື້ໜຶ່ງກໍຂຶ້ນມານອນຢູ່ບ້ານຈຳດອຍຄືນໜຶ່ງພີ່ນ້ອງເອີຍ ດົນສຸດກໍສອງຄືນ ສອງຄືນ ຫຼືວ່າບາງທີກໍຮອດສາມຄືນ ແລ້ວກໍເລີຍໄດ້ທ່ຽວໄປທ່ຽວມາຕາມທາງທີ່ວ່າບ້ານຈຳດອຍໄປ ບ້ານຈຳດອຍເຮືອລົງໄປຫາບ້ານຜາຊ້າງ ກໍເປັນທາງກໍໄກຢູ່ພີ່ນ້ອງເອີຍ. ກໍເຮົາມາຊ່ວງລະດູນີ້ຝົນມັນກໍຕົກຫຼາຍ ທາງມັນກໍເລີ່ມເພຫຼາຍ ບາງທີກໍຮອດຊົ່ວໂມງພຸ້ນພີ່ນ້ອງເອີຍ ບາງທີກໍຮອດຊົ່ວໂມງພຸ້ນ ລະຫວ່າງບ້ານຜາຊ້າງມາຫາບ້ານຈຳດອຍເຮືອ ບ່ອນທີ່ເຮົາຢູ່ເຮັດວຽກນີ້ກໍປະມານນັ້ນພີ່ນ້ອງເອີຍ. ບ່າວໂຕ້ກໍເຮັດຄລິບແດ່ພີ່ນ້ອງເອີຍ ໄດ້ລົງໄປບ້ານເພິ່ນປ່ອຍຄລິບຄືນໜຶ່ງ ໄປນອນຢູ່ບ້ານພຸ້ນຄືນໜຶ່ງພີ່ນ້ອງເອີຍ. ສົມມຸດວ່າວັນທີ 1 ບ່າວໂຕ້ລົງໄປປ່ອຍຄລິບຢູ່ບ້ານພຸ້ນ ແລ້ວກໍປ່ອຍໄປປະມານສອງສາມຄລິບ ກໍຂຶ້ນມານອນຢູ່ໄຮ່ພຸ້ນປະມານສອງຄືນ ຫຼືວ່າຄືນໜຶ່ງສອງຄືນນີ້ແຫຼະ ແລ້ວກໍບໍ່ມີຄລິບລົງຢູ່ບ້ານພຸ້ນ ບ່າວໂຕ້ກໍຢູ່ບ້ານຈຳດອຍເທື່ອ ບ່າວໂຕ້ກໍໄດ້ໄປຖ່າຍຄລິບແດ່ພີ່ນ້ອງເອີຍ ໄປຖ່າຍຄລິບອີ່ຫຍັງຕ່າງໆ ແລ້ວກໍໄດ້ເຮັດວຽກແດ່ ເຮັດວຽກໄປນຳ ແລ້ວກໍຖ່າຍຄລິບອີ່ຫຍັງໄປນຳ ເຮັດຄລິບໄປນຳພີ່ນ້ອງເອີຍ. ແລ້ວກໍປະມານສອງຄືນ ແລ້ວກໍໄດ້ລົງໄປບ້ານພີ່ນ້ອງເອີຍ ລົງໄປບ້ານພຸ້ນ ໄປປ່ອຍຄລິບຢູ່ບ້ານພຸ້ນເລີຍ ເພາະວ່າຢູ່ບ້ານຈຳດອຍເທື່ອນີ້ມັນບໍ່ມີສັນຍານພີ່ນ້ອງເອີຍ ມັນບໍ່ມີສັນຍານ ສັນຍານໂທ ສັນຍານເຮົາແຊັດ ຫຼືວ່າເບິ່ງຢູທູບບາງບ່ອນ ສັນຍານທີ່ວ່າເຮົາໂທ ຫຼືວ່າເບິ່ງຫັ້ນເບິ່ງນີ້ໜ້າຈະໄດ້ຢູ່ພີ່ນ້ອງເອີຍ ແຕ່ວ່າເຮົາປ່ອຍຄລິບມັນບໍ່ໄດ້ພີ່ນ້ອງເອີຍ ປ່ອຍຄລິບເຮົາຕ້ອງໃຊ້ສັນຍານຫຼາຍ. ຢູ່ບ້ານຈຳດອຍເທື່ອນີ້ມັນບໍ່ມີສັນຍານ ກໍເລີຍຕ້ອງໄດ້ ສັນຍານບໍ່ພໍ ກໍເລີຍຕ້ອງໄດ້ລົງໄປບ້ານພຸ້ນພີ່ນ້ອງເອີຍ ຕ້ອງໄດ້ທ່ຽວຢູ່ບ້ານພຸ້ນ ຂຶ້ນມາບ້ານຈຳດອຍເທື່ອ. ເພາະບ່າວໂຕ້ກໍເຮັດຄລິບມາໄດ້ 8 ເດືອນແລ້ວເດ້ພີ່ນ້ອງເອີຍ ໄດ້ເຮັດມາໄດ້ 8 ເດືອນລະ. ແຕ່ວ່າພີ່ນ້ອງໜ້າຈະສົງໄສເນາະ ພີ່ນ້ອງສົງໄສວ່າບ່າວໂຕ້ນີ້ໄດ້ລາຍໄດ້ແລ້ວບໍ່ ຫຼືວ່າໄດ້ຈັກພັນຈັກກີບແລ້ວບໍ່ພີ່ນ້ອງເອີຍ. ແຕ່ບ່າວໂຕ້ບໍ່ໄດ້ເດ້ພີ່ນ້ອງເອີຍ ມີແຕ່ວ່າເຮັດໄປເລື້ອຍໆ ເຮັດມາໄດ້ 8 ເດືອນລະ. ຄລິບແລກຂອງບ່າວໂຕ້ກໍປ່ອຍອອກໄປ ກໍມາຮອດປັດຈຸບັນນີ້ ບ່າວໂຕ້ກໍໄປເບິ່ງຄລິບແລກໆ ມັນກໍໄດ້ 8 ເດືອນແລ້ວພີ່ນ້ອງ 8 ເດືອນຜ່ານໄປລະ. ກໍຖາມວ່າທໍ້ບໍ່ ຫຼືວ່າເມື່ອຍບໍ່ ຫຼືວ່າສູ້ບໍ່ ຫຼືວ່າແນວໃດ ກໍບ່າວໂຕ້ກໍໜ້າຈະຍັງບໍ່ທັນເຊົາງ່າຍໆເທື່ອພີ່ນ້ອງເອີຍ. ບ່າວໂຕ້ກໍໜ້າຈະສູ້ກ່ອນ ສູ້ກ່ອນພີ່ນ້ອງເອີຍ ຍັງບໍ່ທັນເຊົາງ່າຍໆເທື່ອ ໜ້າຈະເຮັດໄປເບິ່ງກ່ອນ ເຮັດໃຫ້ມັນສຸດປີນີ້ກ່ອນພີ່ນ້ອງເອີຍ. ເລື່ອງລາຍໄດ້ຍັງບ່າວໂຕ້ກໍບໍ່ໄດ້ເລີຍພີ່ນ້ອງເອີຍ ໄດ້ແຕ່ຜູ້ໃຫຍ່ໃຈດີເພິ່ນພີ່ນ້ອງເອີຍ ຜູ້ໃຫຍ່ໃຈດີເພິ່ນກໍໃຫ້ມາ ບາງເທື່ອກໍ 1000 ບາງເທື່ອກໍຄືກັບຕອນເຮົາໄປວຽງຈັນກໍໄດ້ 5000 ພີ່ນ້ອງເອີຍ. ບ່າວໂຕ້ກໍຂອບໃຈຫຼາຍໆເດີພີ່ນ້ອງເອີຍ ຂອບໃຈຫຼາຍໆທີ່ຜູ້ໃຫຍ່ໃຈດີເພິ່ນໃຫ້ເງິນມາ ແລ້ວກໍມີຫຼາຍຄົນເດ້ພີ່ນ້ອງເອີຍ ມີຜູ້ໃຫຍ່ໃຈດີເພິ່ນກໍໃຫ້ມາ ມີແຕ່ໂຕນັ້ນເນາະພີ່ນ້ອງນະ ທີ່ວ່າໄດ້ເງິນ ຄັນບໍ່ຈັ່ງຊັ້ນບ່າວໂຕ້ກໍບໍ່ໄດ້ເລີຍ. ຢູ່ໃນຢູທູບບ່າວໂຕ້ກໍຍັງບໍ່ທັນໄດ້ ຜ່ານກົດມາໄດ້ກໍເດືອນປາຍແລ້ວແຫຼະພີ່ນ້ອງເອີຍ ເດືອນປາຍສອງເດືອນນີ້ແຫຼະ ກໍຍັງບໍ່ທັນໄດ້ເທື່ອ ເພາະວ່າຍອດວິວຫຍັງມັນກໍບໍ່ໄດ້ຂຶ້ນພີ່ນ້ອງເອີຍ. ແຕ່ວ່າບ່າວໂຕ້ກໍຍັງບໍ່ທັນໝົດຫວັງ ລົງຄລິບໄປເລື້ອຍໆພີ່ນ້ອງເອີຍ ມື້ໜຶ່ງຄລິບໜຶ່ງ ມື້ໜຶ່ງຄລິບໜຶ່ງ. ຄັນບາງມື້ບ່າວໂຕ້ກໍໜ້າຈະບໍ່ທັນພີ່ນ້ອງເອີຍ ຄລິບບ່າວໂຕ້ບາງມື້ມັນກໍບໍ່ໄດ້ອອກ ເພາະວ່າບາງທີກໍຝົນຕົກພີ່ນ້ອງເອີຍ ຂຶ້ນມາໄຮ່ພີ້ຝົນຕົກ ມັນລົງບໍ່ໄດ້ ລົງໄປບ້ານພຸ້ນປ່ອຍຄລິບບໍ່ໄດ້. ບາງຄືນມັນກໍຈະເປັນແບບນັ້ນ ທີ່ວ່າບໍ່ເຫັນບ່າວໂຕ້ລົງຄລິບຄືນນັ້ນກໍເປັນແບບນັ້ນ. ຖ້າມື້ໃດໄດ້ລົງຄລິບກໍຖືວ່າມີຄລິບໃຫ້ບ່າວໂຕ້ລົງໄປບ້ານ ກໍແບບທາງມັນກໍຖືວ່າດີ ວ່າຝົນບໍ່ຕົກເຮົາລົງງ່າຍກໍໜ້າຈະໄດ້ແບບນັ້ນພີ່ນ້ອງເນາະ ຈະເປັນແບບນັ້ນນັ້ນເລີຍ. ບ່າວໂຕ້ກໍເຮັດໄຮ່ໄປນຳ ແລ້ວກໍເຮັດຄລິບໄປນຳ. ມື້ໃດບ່າວໂຕ້ກໍບໍ່ມີຄລິບລົງ ບ່າວໂຕ້ກໍໄດ້ຍາດເວລາໄປຫາຖ່າຍຄລິບ ແລ້ວກໍມາຕັດ ກາງຄືນມາຕັດພີ່ນ້ອງເອີຍ ມາກິນເຂົ້າຫຍັງແລ້ວກໍຕັດ ຕັດຈົນຮອດເດິກພຸ້ນ ແລ້ວກໍນອນ ແລ້ວກໍມື້ເຊົ້າມາກໍໄປເຮັດວຽກ. ຄັນມື້ໃດບໍ່ໄປເຮັດວຽກ ຝົນຕົກບໍ່ ຫຼືວ່າແນວໃດນີ້ກໍໄປຖ່າຍຄລິບພີ່ນ້ອງເອີຍ. ຄັນບໍ່ຈັ່ງຊັ້ນກໍບໍ່ມີຄລິບລົງແທ້ໆ ກໍໄດ້ບອກອີ່ພໍ່ອີ່ແມ່ເຂົາເຈົ້າ ບອກອີ່ພໍ່ອີ່ແມ່ເຂົາເຈົ້າວ່າ ລູກນ້ອງໄດ້ໄປຖ່າຍຄລິບກ່ອນເດີ ລູກບໍ່ມີຄລິບລົງແລ້ວຊີ້ ພີ່ນ້ອງເອີຍ. ພໍ່ແມ່ກໍເຂົ້າໃຈເຮົາຢູ່ ພໍ່ແມ່ກໍບໍ່ວ່າຫຍັງພີ່ນ້ອງເອີຍ ເຮັດໄປເລື້ອຍໆກ່ອນ. ງົວກໍກຳລັງຮ້ອງຂຶ້ນມາລະ. ກ່ອນຊິບ່າວໂຕ້ບໍ່ໄດ້ມາໄຮ່ໂຕນີ້ກໍແບບນີ້ພີ່ນ້ອງເອີຍ ປະມານນີ້ ບໍ່ໄດ້ມາໄຮ່ໂຕນີ້. ຄັນແມ່ນແຕ່ກ່ອນບ່າວໂຕ້ຍັງບໍ່ທັນໄດ້ເລີ່ມເຮັດຢູທູບນີ້ ບ່າວໂຕ້ກໍຈັ່ງຊັ້ນແຫຼະພີ່ນ້ອງເອີຍ ໄປອີ່ພໍ່ເຂົາເຈົ້າໄປໃສກໍໄປນຳ ໄປນອນນຳ ງົວໝູກໍເອົາໄປນຳເລີຍພີ່ນ້ອງເອີຍ. ແຕ່ກ່ອນ ແຕ່ປີກາຍປີກ່ອນຈັ່ງຊັ້ນ ແຕ່ວ່າດຽວນີ້ບ່າວໂຕ້ເລີ່ມເຮັດຢູທູບມາແລ້ວກໍບໍ່ໄດ້ຢູ່ນຳພໍ່ແມ່ເທົ່າປານໃດເນາະພີ່ນ້ອງເນາະ. ສ່ວນຫຼາຍມານອນຢູ່ພີ້ຄືນໜຶ່ງສອງຄືນ ກໍໄດ້ລົງໄປນອນຢູ່ບ້ານພຸ້ນ ບາງທີກໍ ແຍກພໍ່ແມ່ໄປຖ່າຍຄລິບຫຍັງຕ່າງໆ ບາງທີກໍໄປນອນໄປວຽງຈັ່ງຊີ້ພີ່ນ້ອງເອີຍ. ເລື່ອງລາຍໄດ້ກໍບໍ່ໄດ້ພີ່ນ້ອງເອີຍ ແຕ່ວ່າບ່າວໂຕ້ຊິມາເວົ້າເລື່ອງລາຍຈ່າຍທີ່ວ່າຈ່າຍອອກໄປຊຸມື້ນັ້ນກໍ ບ້ານບ່າວໂຕ້ຍັງ ໄວຟາຍມາແລ້ວພີ່ນ້ອງເອີຍ ໄວຟາຍກໍມາແລ້ວ ແຕ່ວ່າຍັງບໍ່ທັນໄດ້ຕິດຕັ້ງໃສ່ເຮືອນເທື່ອພີ່ນ້ອງເອີຍ. ເຮືອນກໍຄືພີ່ນ້ອງໄດ້ເຫັນນີ້ແຫຼະ ຍັງບໍ່ທັນແລ້ວ ເປັນເຮືອນນ້ອຍໆຊື່ ຍັງໜ້າຈະຕິດຕັ້ງຫຍັງກໍລຳບາກເດ້ພີ່ນ້ອງເອີຍ. ບ່າວໂຕ້ກໍໜ້າຈະຍັງບໍ່ທັນໄດ້ຕັ້ງເທື່ອ ບ່າວໂຕ້ກໍໄປເຕີມບັດ ເຕີມບັດຢູ່ໃນເມືອງ ເຕີມຫຼັກເກົ້າພີ່ນ້ອງເອີຍ. ບັດທີ່ວ່າບ່າວໂຕ້ໃຊ້ປັດຈຸບັນນີ້ເປັນບັດຫຼັກເກົ້າ ບ່າວໂຕ້ໄປເຕີມເດືອນ ແຕ່ກ່ອນເດືອນໜຶ່ງເຕີມສອງສາມເທື່ອພີ່ນ້ອງເອີຍ ເທື່ອໜຶ່ງ 100,000 ເທື່ອໜຶ່ງ 100,000 ແຕ່ວ່າດຽວນີ້ບ່າວໂຕ້ປ່ຽນເປັນເທື່ອລະ 150,000 ພີ່ນ້ອງເອີຍ ເທື່ອລະ 150,000. ບ່າວໂຕ້ກໍຍັງບໍ່ຮອດເດືອນເທື່ອພີ່ນ້ອງເອີຍ ເຕີມໄປແລ້ວ 300,000 ພີ່ນ້ອງ ຍັງບໍ່ທັນໝົດເດືອນເທື່ອ ເຕີມໄປແລ້ວ 300,000. ລາຍຈ່າຍກໍປະມານນັ້ນ ບັດ 300,000 ພີ່ນ້ອງເອີຍ. ບັດນີ້ບ່າວໂຕ້ລົງໄປບ້ານພຸ້ນກໍຕ້ອງໄດ້ໃຊ້ຄ່າໃຊ້ຈ່າຍ ກໍຄືເຕີມນ້ຳມັນພີ່ນ້ອງເອີຍ ເຕີມນ້ຳມັນເທື່ອລະ 30,000 ກໍທ່ຽວໄດ້ເທື່ອໜຶ່ງພີ່ນ້ອງເອີຍ ຕໍ່ເທື່ອ ຫຼືວ່າເທື່ອສອງເທື່ອກໍໄດ້ພີ່ນ້ອງເອີຍ. ຖ້າວ່າເຮົາບໍ່ມີແທ້ໆກໍເອົາໃຫ້ມັນໄດ້ສອງເທື່ອເລີຍ ຖ້າເຮົາມີກໍເທື່ອໜຶ່ງ 30,000 ຄ່ານ້ຳມັນ. ແລ້ວກໍບັດນີ້ກໍຄ່າອາຫານການຢູ່ການກິນ ຢູ່ບ້ານພຸ້ນກໍບໍ່ຄ່ອຍມີຜັກປານໃດພີ່ນ້ອງເອີຍ ບໍ່ມີແນວກິນປານໃດນະ ນອກຈາກວ່າເຮົາເອົາຢູ່ຫ້ວຍເດື່ອນີ້ລົງໄປ. ແລ້ວກໍຢູ່ບ້ານຫ້ວຍເດື່ອນີ້ກໍບໍ່ຄ່ອຍມີປານໃດພີ່ນ້ອງເອີຍ ເພາະວ່າມາຊ່ວງທີ່ຜ່ານມາເປັນລະດູແລ້ງ ປູກພືດກໍບໍ່ໄດ້ເທື່ອ ແລ້ວກໍບໍ່ໄດ້ມີຜັກຫຍັງ ກໍໄດ້ຊື້ຢູ່ບ້ານພຸ້ນຂຶ້ນມາພີ່ນ້ອງເອີຍ ຊື້ຜັກຫຍັງແດ່ ແລ້ວກໍບາງທີລົດໂປດຫຍັງແດ່ ບ່າວໂຕ້ກໍໄດ້ຕຽມຢູ່ບ້ານພຸ້ນຂຶ້ນມາ ເທື່ອໜຶ່ງບໍ່ຕ່ຳກວ່າ 100,000 ພີ່ນ້ອງເອີຍ. ເຮົາລົງເທື່ອນີ້ປະມານ 50,000 ໂອ້ ເຮົາວ່າປະຢັດສຸດແລ້ວພີ່ນ້ອງເອີຍ ເຮົາວ່າປະຢັດສຸດແລ້ວ 30,000 ນີ້ເຮົາປະຢັດສຸດແລ້ວ 50,000 ນີ້ນະ. ແຕ່ວ່າເຮົາລົງໄປເທື່ອໜ້າພີ່ນ້ອງເອີຍ ເອົາຫຼາຍກວ່າແສນປາຍໄປເລີຍ ຈັ່ງຊັ້ນນະພີ່ນ້ອງນະ. ມັນຈັ່ງຊັ້ນລາຍຈ່າຍກໍປະມານນັ້ນເລີຍ ເດືອນໜຶ່ງກໍ ເພາະວ່າມື້ລົງໄປບ້ານແດ່ ລົງໄປບ້ານພຸ້ນຄືນໜຶ່ງ ແລ້ວກໍມານອນຢູ່ຫ້ວຍເດື່ອພີ້ຄືນໜຶ່ງສອງຄືນ ໄດ້ມາກໍເດືອນໜຶ່ງ ບ່າວໂຕ້ທ່ຽວຢູ່ທາງເສັ້ນນີ້ 10 ປາຍເທື່ອພີ່ນ້ອງເອີຍ 10 ປາຍເທື່ອກໍໝົດໄປແລ້ວພີ່ນ້ອງເອີຍ ລ້ານປາຍ ມື້ໜຶ່ງ ແລ້ວບ່າວໂຕ້ໄດ້ເທື່ອໜຶ່ງຕໍ່ 100,000 ພີ່ນ້ອງເອີຍ ໝົດໄປແລ້ວລ້ານປາຍ. ແລ້ວກໍຕອນນີ້ເຮົາໄປອອກຄລິບໄກພີ່ນ້ອງເອີຍ ໄປຖ່າຍຄລິບໄກກໍຄືກັບເຮົາໄປເມືອງນ່ານຈັ່ງຊີ້ ໄປຫຼິ້ນໄປຖ່າຍຄລິບໄກຢູ່ເມືອງນ່ານຈັ່ງຊີ້ນີ້ ເຮົາກໍໃຊ້ງົບເທື່ອໜຶ່ງກໍ 400,000 ພີ່ນ້ອງເອີຍ 400,000 500,000 ປະມານນັ້ນ. ເຮົາໄປທາງໄກ ເຮົາໄດ້ປ່ຽນນ້ຳມັນເຄື່ອງຫຍັງແດ່ ໃສ່ນ້ຳມັນຫຍັງແດ່ພີ່ນ້ອງເອີຍ ຈະເປັນແບບນັ້ນ. ກໍເດືອນໜຶ່ງກໍປະມານ 2 ລ້ານພີ່ນ້ອງເອີຍ 2 ລ້ານ. ແຕ່ວ່າເລື່ອງລາຍໄດ້ບໍ່ໄດ້ເນາະພີ່ນ້ອງເອີຍ ບໍ່ໄດ້. ປະມານນີ້ເລີຍ ບ່າວໂຕ້ເວົ້າໃຫ້ພີ່ນ້ອງຟັງ ເລື່ອງຊີວິດ ກິດຈະກຳປະຈຳວັນຂອງບ່າວໂຕ້ເນາະພີ່ນ້ອງເນາະ. ຊີວິດກິດຈະກຳປະຈຳວັນຂອງບ່າວໂຕ້ກໍປະມານນີ້ ທີ່ຄືກັບບ່າວໂຕ້ກໍຄືກັບເວົ້າໃຫ້ພີ່ນ້ອງໄດ້ຟັງນັ້ນແຫຼະພີ່ນ້ອງເອີຍ. ດຽວງົວກໍມາແລ້ວພີ່ນ້ອງເອີຍ ງົວກໍເລີ່ມມາແລ້ວ ດຽວບ່າວໂຕ້ຊິລ້ຽງງົວກັນເດີພີ່ນ້ອງເອີຍ. ກໍເລື່ອງລາວປະຈຳວັນຂອງບ່າວໂຕ້ກໍມີແຕ່ແບບນັ້ນພີ່ນ້ອງເອີຍ ມີແຕ່ແບບນັ້ນ ຄືກັບບ່າວໂຕ້ໄດ້ເວົ້າໃຫ້ພີ່ນ້ອງຟັງນັ້ນແຫຼະ. ລາຍຈ່າຍລາຍໄດ້ຫຍັງຂອງບ່າວໂຕ້ກໍປະມານນັ້ນ ຄືກັບບ່າວໂຕ້ໄດ້ເລົ່າໃຫ້ພີ່ນ້ອງຟັງນັ້ນເລີຍ. ດຽວບ່າວໂຕ້ກໍຊິໄດ້ລ້ຽງງົວກ່ອນ. ກໍຕ້ອງຂອບໃຈຫຼາຍໆເດີພີ່ນ້ອງເອີຍ ທີ່ຕິດຕາມບ່າວໂຕ້ບໍ່ຖິ້ມບ່າວໂຕ້ພີ່ນ້ອງເອີຍ. ກໍຕ້ອງຂອບໃຈຫຼາຍໆ ກໍຕ້ອງຂອບໃຈຫຼາຍໆເດີພີ່ນ້ອງເອີຍ ທີ່ຕິດຕາມບ່າວໂຕ້ໂດຍດີຕະຫຼອດມາ ບໍ່ຖິ້ມບ່າວໂຕ້ພີ່ນ້ອງເອີຍ. ດຽວນີ້ຜູ້ຕິດຕາມບ່າວໂຕ້ກໍໄດ້ຢູ່ 1,520 ຄົນແລ້ວພີ່ນ້ອງເອີຍ. ໄດ້ເທົ່ານີ້ລະ. ກໍດີໃຈພີ່ນ້ອງເອີຍ ທີ່ບໍ່ໄດ້ຖິ້ມບໍ່ໄດ້ປະບ່າວໂຕ້ ທີ່ຕິດຕາມໃຫ້ກຳລັງໃຈບ່າວໂຕ້ໂດຍດີຕະຫຼອດມານະພີ່ນ້ອງນະ. ກໍຕ້ອງຂອບໃຈຫຼາຍໆເດີພີ່ນ້ອງເອີຍ. ແລ້ວກໍຂອບໃຈຜູ້ໃຫຍ່ໃຈດີເພິ່ນແດ່ ກໍທີ່ວ່າຊ່ອຍບ່າວໂຕ້ມາຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ບໍ່ວ່າຈະເປັນອຸປະກອນຖ່າຍຄລິບອີ່ຫຍັງຕ່າງໆ ຄືກັບພະອາຈານສີພີ່ນ້ອງເອີຍ. ເຂົາເຈົ້າກໍຊ່ອຍບ່າວໂຕ້ມາຫຼາຍສິ່ງຫຼາຍຢ່າງ ແລ້ວກໍບໍ່ມີເງິນບໍ່ມີທຶນໄປທ່ຽວ ກໍມີຜູ້ໃຫຍ່ໃຈດີເພິ່ນກໍຊ່ອຍພີ່ນ້ອງເອີຍ. ຄັນບໍ່ມີທຸກຄົນ ບ່າວໂຕ້ກໍຄືຊິບໍ່ໄດ້ມີມື້ດີໆ ທີ່ເຄີຍເກີດຂຶ້ນມາພີ່ນ້ອງເອີຍ. ກໍບໍ່ມີມື້ຈັ່ງຊັ້ນ ແລ້ວກໍບ່າວໂຕ້ກໍຄືຊິບໍ່ໄດ້ມີຊ່ອງເປັນຂອງຕົວເອງ ບໍ່ໄດ້ມີຫຍັງຈັ່ງຊີ້ພີ່ນ້ອງເອີຍ. ບ່າວໂຕ້ກໍໜ້າຈະເຮັດໃຫ້ເປັນຄົນທຳມະດາທີ່ຄືກັບໄທບ້ານເຂົາເຈົ້າເຮັດນັ້ນແຫຼະພີ່ນ້ອງເອີຍ ເຮັດໃຫ້ເປັນຈັ່ງຊັ້ນນັ້ນແຫຼະ. ແຕ່ວ່າບ່າວໂຕ້ກໍມາເລືອກເດີນສາຍນີ້ມາລອງເຮັດຄລິບເບິ່ງ ກໍໄດ້ 8 ເດືອນ ກໍຄືກັບບ່າວໂຕ້ໄດ້ເລົ່າໃຫ້ພີ່ນ້ອງຟັງນັ້ນແຫຼະພີ່ນ້ອງເອີຍ. ມື້ນີ້ບ່າວໂຕ້ກໍຖືວ່າຍາດເວລາມາເລົ່າໃຫ້ພີ່ນ້ອງໄດ້ຟັງຢູ່ໃນປ່າຈັ່ງຊີ້ເລີຍພີ່ນ້ອງເອີຍ ຢູ່ໃນໄຮ່ໃນສວນ ມາເລົ່າໃຫ້ພີ່ນ້ອງໄດ້ຟັງຢູ່ໃນປ່າໃນສວນງົວຈັ່ງຊີ້ນີ້ເລີຍພີ່ນ້ອງເອີຍ. ດຽວບ່າວໂຕ້ຊິລ້ຽງງົວກັນເດີພີ່ນ້ອງເອີຍ. ກໍຕ້ອງຂອບໃຈຫຼາຍໆເດີພີ່ນ້ອງທີ່ບໍ່ຖິ້ມບໍ່ປະບ່າວໂຕ້ ກໍຕ້ອງຂອບໃຈຫຼາຍໆເດີພີ່ນ້ອງທີ່ບໍ່ຖິ້ມບໍ່ປະບ່າວໂຕ້. ບ່າວໂຕ້ກໍໜ້າຈະບໍ່ຍົກເລີກງ່າຍໆຄືກັນແຫຼະພີ່ນ້ອງເອີຍ. ເຮັດຢູທູບບ່າວໂຕ້ໜ້າຈະສູ້ໄປກ່ອນພີ່ນ້ອງເອີຍ. ລອງເບິ່ງ ແຜນບ່າວໂຕ້ຊິເຮັດໃຫ້ມັນຈົບມື້ປີນີ້ ລອງເບິ່ງວ່າຊິໄດ້ລາຍໄດ້ຫຼືບໍ່ພີ່ນ້ອງເອີຍ. ຄັນບໍ່ຈັ່ງຊັ້ນກໍ ບໍ່ແນວໃດກໍຕ້ອງໄດ້ໄປຫາວຽກເຮັດງານທຳກັນແລ້ວພີ່ນ້ອງເອີຍ. ໝູ່ລຸ້ນດຽວເຂົາເຈົ້າກໍໄປໄກແລ້ວພີ່ນ້ອງ ແຕ່ວ່າບ່າວໂຕ້ຍັງຢູ່ບ່ອນເກົ່າ ຍັງຢູ່ໄຮ່ຢູ່ສວນນີ້ເລີຍ. ໜ້າຈະຍັງບໍ່ທັນຖອຍງ່າຍໆເທື່ອພີ່ນ້ອງເອີຍ ເລື່ອງຢູທູບ ເຖິງວ່າມັນຊິບໍ່ໄດ້ລາຍໄດ້ຄືກັນພີ່ນ້ອງເອີຍ ເຖິງວ່າມັນຊິບໍ່ໄດ້ລາຍໄດ້ກໍເຮັດໄປກ່ອນພີ່ນ້ອງເອີຍ. ບ່າວໂຕ້ເຊື່ອວ່າຕ້ອງມີມື້ໜຶ່ງພີ່ນ້ອງເອີຍ ທີ່ເປັນຂອງເຮົາ ຕ້ອງສູ້ໄປກ່ອນ. ກະມີ FC ກໍຫຼາຍຄົນພີ່ນ້ອງເອີຍ ທີ່ຄອມເມັນໃຫ້ກຳລັງໃຈບ່າວໂຕ້ ກໍຕ້ອງຂອບໃຈຫຼາຍໆເດີພີ່ນ້ອງເອີຍ ຂອບໃຈຫຼາຍໆ. ດຽວບ່າວໂຕ້ຊິລ້ຽງງົວກ່ອນ ງົວກໍມາຮອດແລ້ວພີ່ນ້ອງເອີຍ ງົວກໍຢູ່ທາງຫຼັງນີ້ເລີຍ. ນີ້ເລີຍພີ່ນ້ອງເອີຍ ເກືອຂອງເຮົາ. ດຽວບ່າວໂຕ້ຊິເອົາມາລ້ຽງງົວກັນພີ່ນ້ອງເອີຍ. ງົວຊົນເຜົ່ານີ້ເຂົາເຈົ້າມັກລ້ຽງເກືອພີ່ນ້ອງເອີຍ ມັກລ້ຽງເກືອ. ເຮົາລ້ຽງຢູ່ບ່ອນໃດແລ້ວກໍມັນມັກຈະມາບ່ອນນັ້ນ. ງົວນີ້ຫາກະເຫັນແຕ່ສອງ ສີ່ ຫົກ ແປດ ພີ່ນ້ອງເອີຍ ຫາກະເຫັນແຕ່ແປດໂຕ. ຢູ່ລຸ່ມພຸ້ນກຳລັງຂຶ້ນມາໂຕໜຶ່ງ ເກົ້າໂຕ ໂຕນ້ອຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ຍັງອີກ 10 ໂຕພີ່ນ້ອງເອີຍ ຍັງອີກ 10 ໂຕ ຍັງບໍ່ທັນເຫັນເທື່ອ ຫາກະເຫັນແຕ່ເກົ້າໂຕ. ໜ້າຈະໄປທາງອື່ນມັ້ງພີ່ນ້ອງເອີຍ. ປົກກະຕິມັກຈະຂຶ້ນປ່າໂຕນັ້ນພີ່ນ້ອງເອີຍ ຂຶ້ນໄປປ່າສັ້ນໆທາງນັ້ນເລີຍ ຂຶ້ນໄປເທື່ອແລ້ວກໍອອກບົນດອຍ ແລ້ວກໍລົງໄປທາງນັ້ນກໍຮອດບ້ານແລ້ວພີ່ນ້ອງເອີຍ. ຢູ່ລຸ່ມພຸ້ນພີ່ນ້ອງເອີຍ ງົວກໍຢູ່ລຸ່ມພຸ້ນເລີຍ. ນີ້ຟ້າກໍຈະເປັນແບບນີ້ເລີຍພີ່ນ້ອງເອີຍ ຄ້າຍໆກັບຝົນຊິຕົກ ມັນກໍບັນຍາກາດໃນລະດູຝົນ ມາຊ່ວງລະດູນີ້ກໍເປັນແບບນີ້ນີ້ເລີຍ. ໂຕນັ້ນຈະເປັນຜາຊ້າງພີ່ນ້ອງເອີຍ ແຕ່ວ່າໝອກມັນຄຸມໝົດແລ້ວ ເຮົາເບິ່ງບໍ່ເຫັນ. ໂຕນັ້ນກໍຈະເປັນຜາຂາວ ສ່ວນຢູ່ຕໍ່ໜ້າໄປຫັ້ນກໍມີຝົນເດ້ພີ່ນ້ອງເອີຍ. ເຮົາແນມໄປໃກ້ໆພຸ້ນ ຢູ່ຫ້ອງຜາໂຕນັ້ນພຸ້ນ ມັນກໍໄດ້ມີຝົນພີ່ນ້ອງເອີຍ ມີຝົນທາງນັ້ນເລີຍ. ຫັ້ນກໍເຫັນແຕ່ 10 ໂຕ ຍັງເກົ້າໂຕພີ່ນ້ອງເອີຍ ເຫັນ 10 ໂຕແລ້ວຍັງເກົ້າໂຕ. ດຽວຖ້າຢ່າງໜຶ່ງ ງົວບໍ່ຂຶ້ນມາ ຫຼືວ່າຫາບໍ່ເຫັນບ່າວໂຕ້ ກໍໜ້າຈະໄດ້ລົງໄປສວນໂຕນັ້ນພີ່ນ້ອງເອີຍ ລົງໄປລຸ່ມພຸ້ນເລີຍ ບ່ອນທີ່ວ່າເຫັນເປັນໄຮ່ນັ້ນເລີຍ ລົງໄປສວນໂຕນັ້ນຫາເບິ່ງ. ສວນໂຕນັ້ນບໍ່ເຫັນກໍໜ້າຈະຂຶ້ນໄປຫາຢູ່ຕາມສັນພູພີ່ນ້ອງເອີຍ ຕາມສັນພູທີ່ຕອນນັ້ນບ່າວໂຕ້ເຄີຍກັບຄອບຄົວມາລ້ອມຮົ້ວປະໄວ້ຫັ້ນ ຫາເບິ່ງຕາມເຂດຮົ້ວຫັ້ນເບິ່ງວ່າຊິເຫັນຫຼືບໍ່ພີ່ນ້ອງເອີຍ. ຄັນບໍ່ເຫັນກໍມີແຕ່ວ່າມື້ໃໝ່ເຮົາຕ້ອງໄດ້ມາຫາອີກພີ່ນ້ອງເອີຍ ມາເບິ່ງອີກ. ບາງທີມັນແຍກພີ່ນ້ອງເອີຍ ມັນແຍກກຸ່ມແຍກກັນ. ຫຍ້າມັນກໍບໍ່ໄດ້ມີປານໃດລະພີ່ນ້ອງເອີຍ ສວນຫຍ້າຢູ່ລຸ່ມພຸ້ນ ແຕ່ວ່າບໍ່ໄດ້ຖາງ ມັນໜ້າຈະຍັງພໍມີຢູ່ພີ່ນ້ອງເອີຍ ແຕ່ວ່າບໍ່ຫຼາຍ. ໄຮ່ເຂົ້າປີນີ້ກໍຈະບໍ່ນັ້ນເລີຍ ມັນບໍ່ໄດ້ໄໝດີປານໃດ ກໍຕາມທີ່ພີ່ນ້ອງໄດ້ເຫັນນັ້ນເລີຍ ໄຮ່ເຂົ້າປີນີ້. ວຽກໄຮ່ຢູ່ບ້ານຫັ້ນ ກໍປະມານ ຄອບຄົວເຂົາເຈົ້າເຮັດປະມານສາມມື້ ບ່າວໂຕ້ບາງທີກໍໄດ້ເຮັດນຳເຂົາເຈົ້າສອງມື້ພີ່ນ້ອງເອີຍ ບາງທີກໍມື້ດຽວ ບາງທີກໍສອງມື້ ຈັ່ງໄປຈັ່ງຊັ້ນພີ່ນ້ອງເອີຍ ບາງທີກໍໄດ້ເຮັດນຳກັນໝົດເລີຍ. ຖ້າບ່າວໂຕ້ບໍ່ຄາວຽກຂອງບ່າວໂຕ້ກໍໄດ້ເຮັດນຳກັນໝົດເລີຍ ໄດ້ເຮັດນຳເຂົາເຈົ້າຊຸມື້ຊຸມື້. ຄັນບໍ່ມີແລ້ວບ່າວໂຕ້ກໍໄດ້ໄປວຽກບ່າວໂຕ້ເດ້ ກໍເລີຍບໍ່ໄດ້ເຮັດນຳພີ່ນ້ອງເອີຍ. ງົວກໍໜ້າຈະປະມານ ຖ້າອີກປະມານ ເຮົາມາແຂ້ວໄຮ່ໂຕນີ້ແລ້ວພີ່ນ້ອງເອີຍ ຖາງໄຮ່ໂຕນີ້ແລ້ວກໍງຶ້ງໄຮ່ໂຕນັ້ນແລ້ວ ກໍໜ້າຈະເອົາເມືອນຳແລ້ວພີ່ນ້ອງ. ຢູ່ບ້ານຫຍ້າກໍໂປ່ງອອກມາຫຼາຍແລ້ວລະ ໜ້າຈະພໍກິນລະ ໜ້າຈະພໍກິນເລັກນ້ອຍແລ້ວພີ່ນ້ອງເອີຍ. ໜ້າຈະອີກບໍ່ດົນໄດ້ເອົາເມືອບ້ານ. ພີ່ນ້ອງເອີຍ ກຳລັງໜ້າທາງງົວຂຶ້ນມາກະມາລົມກັນກັບພີ່ນ້ອງ FC ເລັກໆນ້ອຍໆກັນກ່ອນພີ່ນ້ອງເອີຍ. ກໍຕ້ອງຂອບໃຈຫຼາຍໆເດີພີ່ນ້ອງເອີຍ ກໍຕ້ອງຂອບໃຈຫຼາຍໆທີ່ບໍ່ຖິ້ມບໍ່ປະບ່າວໂຕ້ພີ່ນ້ອງເອີຍ. ວຽກບ່າວໂຕ້ກິດຈະກຳວັນກໍຄືກັບບ່າວໂຕ້ເລົ່າພີ່ນ້ອງໄດ້ຟັງນັ້ນແຫຼະພີ່ນ້ອງເອີຍ. ແລ້ວກໍແຜນຂອງບ່າວຕົ້ນກໍຍັງມີແຕ່ແບບນີ້ພີ່ນ້ອງເອີຍ ປະມານເດືອນ 8 ເດືອນ 9 ອ້າຍເພີນກໍລົມກັນກັບອ້າຍເພີນວ່າ ອ້າຍເພີນຊິພາໄປທາງອື່ນພີ່ນ້ອງເອີຍ ກໍຄືກັບເຮົາໄປແຂວງອື່ນພີ່ນ້ອງເອີຍ ໄປເລາະ ເປັນສາຍທ່ຽວໄປນຳພີ່ນ້ອງເອີຍ ທ່ຽວໄປນຳ ເຮົາທ່ຽວໃນງົບປະຢັດພີ່ນ້ອງເອີຍ ເຮົາທ່ຽວກໍບໍ່ແມ່ນວ່າໄປທ່ຽວບ່ອນຫຼູໆພີ່ນ້ອງເອີຍ ໄປຫາບ່ອນ ໄປທ່ຽວຢູ່ແຂວງອື່ນ ກໍຄືໄປຫາຫຼິ້ນຕາມ ໄປຫາທ່ຽວຕາມບ້ານນອກ ຕາມຊົນນະບົດນັ້ນແຫຼະພີ່ນ້ອງເອີຍ ແຕ່ວ່າບໍ່ແມ່ນແຂວງໄຊຍະບູລີ ເຮົາໄປ ໜ້າຈະໄປແຂວງອື່ນ ໄປທົ່ວໃຫ້ມັນທົ່ວໄປເລີຍພີ່ນ້ອງເອີຍ ຕາມບ່າວໂຕ້ລົມກັບອ້າຍເພີນວ່າ ກໍປະມານເດືອນ 8 ເດືອນ 8 ພີ່ນ້ອງເອີຍ ປະມານເດືອນ 8 ໃຫ້ມັນຝົນຕົກຫຼາຍໆ ວິວງາມໆກ່ອນພີ່ນ້ອງເອີຍ ແລ້ວກໍຄັນຊິເວົ້າໄປພີ່ນ້ອງເອີຍ ກໍຍັງບໍ່ທັນ ເຫຼັ້ມລົດບ່າວໂຕ້ຍັງບໍ່ທັນໄດ້ພີ່ນ້ອງເອີຍ ເອກະສານລົດກໍຍັງບໍ່ທັນໄດ້ ຍັງບໍ່ທັນໄດ້ເທື່ອ ແລ້ວກໍງົບຫຍັງກໍຍັງບໍ່ທັນມີພີ່ນ້ອງເອີຍ ເລື່ອງງົບກໍບໍ່ມີເດ້ ຄັນແມ່ນແຕ່ກ່ອນຫັ້ນຍັງຢາກໄດ້ກໍ ຢາກໄດ້ໄປຫຼິ້ນໄປທ່ຽວຢູ່ບ່ອນອື່ນກໍຂຸດມັນພີ່ນ້ອງເອີຍ ຂຸດມັນຕົ້ນ ແຕ່ວ່າດຽວນີ້ເຂົາເຈົ້າປິດໂຮງງານໄປແລ້ວພີ່ນ້ອງເອີຍ ເພາະວ່າເປັນເດືອນ 5 ເດືອນ 6 ເຂົາເຈົ້າກໍປິດໂຮງງານໄປແລ້ວ ມັນກໍໝົດໄປແລ້ວພີ່ນ້ອງເອີຍ ມັນບ່າວໂຕ້ຍັງເຫຼືອຢູ່ ແຕ່ວ່າເຂົາເຈົ້າບໍ່ຮັບຊື້ແລ້ວພີ່ນ້ອງ ມັນໝົດ ມັນກາຍຍາມໄປແລ້ວ ກາຍລະດູຂອງມັນໄປແລ້ວ ແລ້ວກໍທີ່ຜ່ານມາໄດ້ໄປທ່ຽວຢູ່ບ່ອນອື່ນກໍເພາະວ່າມີ FC ພີ່ນ້ອງເອີຍ ມີ FC ຜູ້ໃຫຍ່ໃຈດີເພິ່ນ ຜູ້ໃຫຍ່ໃຈດີເພິ່ນໃຫ້ງົບໄປທ່ຽວພີ່ນ້ອງເອີຍ ມີຜູ້ໃຫຍ່ໃຈດີເພິ່ນໃຫ້ງົບໄປທ່ຽວ ກໍຕ້ອງຂອບໃຈຫຼາຍໆເດີພີ່ນ້ອງເອີຍ ກໍຕ້ອງຂອບໃຈຫຼາຍໆທີ່ເອັນດູຮັກແພງບ່າວໂຕ້ພີ່ນ້ອງເອີຍ ບໍ່ຖິ້ມບ່າວໂຕ້ ກໍຕ້ອງຂອບໃຈຫຼາຍໆ ແຜນບ່າວໂຕ້ກໍມີແຕ່ແບບນັ້ນແຫຼະພີ່ນ້ອງ ຫຼືວ່າບໍ່ຈັ່ງຊັ້ນກໍ ເພາະວ່າຢູ່ບ້ານເຮົາບໍ່ມີບ່ອນໃຫ້ທ່ຽວຊົມນະພີ່ນ້ອງເອີຍ ບໍ່ວ່າຈະເປັນໝູ່ບ້ານບ່ອນໃດກໍບ່າວໂຕ້ພາພີ່ນ້ອງໄປມາໝົດລະ ໜ້າຈະໄປທາງອື່ນ ຄັນບໍ່ຈັ່ງຊັ້ນກໍໜ້າຈະເບິ່ງກ່ອນພີ່ນ້ອງເອີຍ ຄັນບໍ່ຈັ່ງຊັ້ນບ່ອນໃດໆກໍບໍ່ໄດ້ໄປທ່ຽວ ບໍ່ມີງົບບໍ່ມີຫຍັງກໍໜ້າຈະຢູ່ບ່ອນເກົ່ານີ້ແຫຼະພີ່ນ້ອງເອີຍ ບໍ່ໄດ້ໄປໃສ ໜ້າຈະຢູ່ບ່ອນເກົ່ານີ້ແຫຼະ ໜ້າຈະຢູ່ບ່ອນດຽວນີ້ເລີຍ ບ່ອນເກົ່ານີ້ເລີຍ ເພາະວ່າເຮົາໄປໄກ ເຮົາຕ້ອງໃຊ້ງົບ ເຮົາຕ້ອງໃຊ້ງົບໃຊ້ທຶນ ອີກຢ່າງລົດບ່າວໂຕ້ກໍຍັງບໍ່ທັນໄດ້ເອກະສານເທື່ອ ກໍບໍ່ໄດ້ໄປໄກປານໃດພີ່ນ້ອງເອີຍ ມີແຕ່ວ່າຕາມບ້ານນີ້ໄດ້ຢູ່ ເຮົາຊື້ຕອນເດືອນ ບ່າວໂຕ້ກໍລືມແລ້ວພີ່ນ້ອງເອີຍ ຈັກວ່າຊື້ເດືອນຫຍັງ ກໍໄດ້ດົນແລ້ວ ປະມານ 5-6 ເດືອນນີ້ແຫຼະ ປະມານໄດ້ 5 ເດືອນ 6 ເດືອນນີ້ແຫຼະ ກໍດົນພໍສົມຄວນແລ້ວ ຍັງບໍ່ທັນໄດ້ເທື່ອ ເບື້ອງຫຼັງເຫັນຄລິບຂອງບ່າວໂຕ້ກໍມີອ້າຍເພີນກັບເອື້ອຍຟາມພີ່ນ້ອງເອີຍ ກໍຕ້ອງຂອບໃຈຫຼາຍໆເດີ ອ້າຍເພີນກັບເອື້ອຍຟາມ ທີ່ຊ່ອຍບ່າວໂຕ້ພີ່ນ້ອງເອີຍ ຄອຍຝຶກຝົນບ່າວໂຕ້ ຄອຍບອກຄອຍສອນພີ່ນ້ອງເອີຍ ອ້າຍເພີນເພິ່ນກໍຄອຍບອກຄອຍສອນ ບໍ່ວ່າຈະເປັນເລື່ອງການຖ່າຍຄລິບ ຕັດຄລິບອີ່ຫຍັງຕ່າງໆ ພີ່ນ້ອງເອີຍ ເຮັດຫຍັງຕ່າງໆ ກໍມີແຕ່ອ້າຍເພີນພີ່ນ້ອງເອີຍ ມີອ້າຍເພີນ ເຂົາເຈົ້າບອກ ເຂົາເຈົ້າສອນມາ ກໍປະມານນີ້ພີ່ນ້ອງເອີຍ ເບື້ອງຫຼັງການເຮັດຄລິບຂອງບ່າວໂຕ້ກໍມີແຕ່ແບບນັ້ນແຫຼະພີ່ນ້ອງ ມີແຕ່ອ້າຍເພີນເພິ່ນ ອ້າຍເພີນເພິ່ນກໍຊ່ອຍບ່າວໂຕ້ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ຄືກັບຕອນແລກໆທີ່ບ່າວໂຕ້ເຮັດຄລິບລົງໄປແລກໆຫັ້ນກໍບໍ່ມີໂຄໂມແບງ ກໍໄດ້ ອ້າຍເພີນກໍເອົາຂອງອ້າຍເພີນໃຫ້ພີ່ນ້ອງເອີຍ ເອົາອີກຕົວໜຶ່ງໃຫ້ ບ່າວໂຕ້ກໍດີໃຈ ແລ້ວກໍມາເຮັດພີ່ນ້ອງເອີຍ ມາເຮັດໄປ ເຮັດໄປເລື້ອຍໆ ບັດນີ້ກໍຕ້ອງຂອບໃຈຫຼາຍໆພີ່ນ້ອງເອີຍ ຂອບໃຈພະອາຈານເນາະ ກໍຕ້ອງຂອບໃຈພະອາຈານຫຼາຍໆເດີ ທີ່ຊ່ອຍບ່າວໂຕ້ມາອີກພີ່ນ້ອງເອີຍ ຊ່ອຍບ່າວໂຕ້ມາອີກ ກໍບໍ່ວ່າຈະເປັນອຸປະກອນຖ່າຍຄລິບພີ່ນ້ອງເອີຍ ອຸປະກອນຖ່າຍຄລິບຖ່າຍທຳນີ້ກໍພະອາຈານເອົາໃຫ້ໝົດເລີຍພີ່ນ້ອງເອີຍ ບໍ່ວ່າຈະເປັນກ້ອງໂກໂປ ໂທລະສັບ ແລ້ວກະຂາຕັ້ງກ້ອງອີ່ຫຍັງຕ່າງໆ ພີ່ນ້ອງເອີຍ ຫຼາຍສິ່ງຫຼາຍຢ່າງທີ່ເປັນອຸປະກອນຖ່າຍຄລິບ ແລ້ວກໍອຸປະກອນເດີນປ່ານຳພີ່ນ້ອງເອີຍ ອຸປະກອນເດີນປ່າ ແລ້ວກະອຸປະກອນເຮັດໄຮ່ເຮັດສວນພີ່ນ້ອງເອີຍ ບ່າວໂຕ້ ເສື້ອຜ້າຫຍັງບ່າວໂຕ້ກໍມີ FC ເພິ່ນ ມີຄືກັບພະອາຈານກໍໃຫ້ມາຄືກັນພີ່ນ້ອງເອີຍ ເສື້ອຜ້າຫຼາຍໆນີ້ ທີ່ບ່າວໂຕ້ໃສ່ຢູ່ປັດຈຸບັນນີ້ກໍເປັນເສື້ອຜ້າທີ່ພະອາຈານຝາກມານັ້ນເອງ ແລ້ວກໍຂອງຫຼາຍເຈົ້າພີ່ນ້ອງເອີຍ ຫຼາຍຄົນ ຫຼາຍທ່ານທີ່ຊ່ອຍມາ ບໍ່ວ່າຈະເປັນເລື່ອງເສື້ອຜ້າພີ່ນ້ອງເອີຍ ກໍ ໂສ້ງທີ່ບ່າວໂຕ້ໃສ່ຢູ່ນີ້ກໍເປັນເສື້ອທີ່ ເປັນໂສ້ງທີ່ FC ໃຫ້ເງິນອ້າຍເພີນພາໄປຊື້ມາພີ່ນ້ອງເອີຍ ກໍປະມານນີ້ ແລ້ວກໍເສື້ອຜ້າກໍມີແຕ່ວ່າຜູ້ໃຫຍ່ໃຈດີເພິ່ນກໍໃຫ້ເງິນໄປຊື້ ບໍ່ຈັ່ງຊັ້ນກໍເຂົາເຈົ້າກໍຊື້ໃຫ້ພີ່ນ້ອງເອີຍ ກໍປະມານນີ້ ກໍຕ້ອງຂອບໃຈຫຼາຍໆເດີ ຂອບໃຈຫຼາຍໆທີ່ບໍ່ຖິ້ມບ່າວໂຕ້ພີ່ນ້ອງເອີຍ ກໍເຮັດໃຫ້ບ່າວໂຕ້ມີຢູ່ປັດຈຸບັນນີ້ກໍປະມານນີ້ ໃຊ້ຊີວິດຢູ່ຕາມປັດຈຸບັນນີ້ກໍປະມານນີ້ແຫຼະພີ່ນ້ອງເອີຍ ເລື່ອງລາວກິດຈະກຳປະຈຳວັນຂອງບ່າວໂຕ້ ຂອງເດັກດອຍພີ່ນ້ອງເອີຍ ກໍປະມານນີ້ເລີຍ. ງົວບໍ່ມາກໍໜ້າຈະຂຶ້ນໄປຫາຕາມສັນພູຕົວນັ້ນພີ່ນ້ອງເອີຍ ຫາຕາມສັນພູຕົວນັ້ນເບິ່ງວ່າມີທາງອອກຢູ່ບໍ່ພີ່ນ້ອງເອີຍ ໄປເບິ່ງວ່າມັນອອກຢູ່ບ່ອນໃດ. ຢູ່ພີ້ເຫັນແລ້ວພີ່ນ້ອງເອີຍ ເຫັນ 12 ໂຕ ຍັງອີກແປດໂຕພີ່ນ້ອງເອີຍ ຍັງອີກແປດໂຕ ເຮົາຕ້ອງໄດ້ໄປຫາເບິ່ງວ່າເຫັນຢູ່ບ່ອນໃດ. ສ່ວນຫຼາຍງົວເຖິກໃຫຍ່ພີ່ນ້ອງເອີຍ ມັກໄປໄກ ມັກໄປເລາະໄກ ແມ່ນງົວເຖິກໃຫຍ່. ຢູ່ທາງຫຼັງບ່າວໂຕ້ກໍຄັກຄືກັນເດ້ພີ່ນ້ອງເອີຍ ໝອກຄຸມ ໝອກກຳລັງຄຸມ. ດຽວນີ້ກໍເປັນ 3 ໂມງ 42 ນາທີແລ້ວພີ່ນ້ອງເອີຍ. ໂມງທີ່ບ່າວໂຕ້ໃສ່ຢູ່ນີ້ກໍເປັນໂມງທີ່ພະອາຈານໃຫ້ມານັ້ນເອງພີ່ນ້ອງເອີຍ ກໍປະມານນີ້ເລີຍ. ປີນີ້ຖືວ່າຝົນຫຼາຍເນາະພີ່ນ້ອງນະ ປີນີ້ຖືວ່າຝົນຫຼາຍ ມາແຕ່ຫົວປີພຸ້ນເລີຍ ມາແຕ່ຫົວປີພຸ້ນເລີຍ. ຄັນແມ່ນແຕ່ກ່ອນ ຄືກັບປີກາຍປີກ່ອນ ດຽວນີ້ກໍຝົນກຳລັງເລີ່ມມາຊື່ໆ ພີ່ນ້ອງເອີຍ ແຕ່ວ່າດຽວນີ້ເລີ່ມແຕ່ຫົວປີພຸ້ນມາເລີຍ. ດຽວບ່າວໂຕ້ຈະໄປຫາງົວອີກໜ້ອຍໜຶ່ງກ່ອນພີ່ນ້ອງເອີຍ ດຽວບ່າວໂຕ້ຈະໄປຫາງົວກ່ອນ.ນີ້ກໍສາມາດເອົາໄປເຮັດເປັນອາຫານໄດ້ຄືກັນເດີພີ່ນ້ອງເອີຍ ນີ້ເລີຍ. ຢ່າງສີນີ້ເລີຍ ໂຕນີ້ໜ້າຈະບໍ່ເອົາພີ່ນ້ອງເອີຍ ເລືອກເອົາໂຕແບບນີ້ ໂຕງາມນີ້ເລີຍ. ບ່າວໂຕ້ກໍບໍ່ຮູ້ວ່າພາສາລາວເຂົາເຈົ້າເອີ້ນເປັນເຫັດຫຍັງພີ່ນ້ອງເອີຍ ສ່ວນພາສາມຽນເຂົາເຈົ້າຈະເອີ້ນເປັນ ໜ້າຈະແມ່ນໂຈພຽນພີ່ນ້ອງເອີຍ ໂຈພຽນ ຫຼືວ່າໂຈສຸດນີ້ແຫຼະພີ່ນ້ອງເອີຍ ບ່າວໂຕ້ກໍບໍ່ຄ່ອຍຮູ້ປານໃດ ປະມານນີ້ເລີຍ. ແຊບເດ້ພີ່ນ້ອງເອີຍ ເຮົາໄປໃສ່ແກງໜໍ່ຫຍັງກໍແຊບຄືກັນ ເສຍດາຍແຕ່ວ່າມັນບໍ່ຫຼາຍ ປະມານນີ້ເລີຍ ເຮັດແບບນີ້ເລີຍ. ເຫັດປວກກໍມີຄືກັນພີ່ນ້ອງເອີຍ ເຫັດປວກ ບ່າວໂຕ້ບໍ່ຮູ້ພາສາໄທເຂົາເຈົ້າເອີ້ນເປັນເຫັດຫຍັງ ເຫັດປວກ. ຊ່ວງລະດູນີ້ແຫຼະພີ່ນ້ອງເອີຍ ມັກມີຫຼາຍ ມັນຢູ່ຕາມພື້ນດິນ ມັນຈະໂຜ່ອອກມາໜ້າດິນນັ້ນເລີຍ ມັນຈະໂຜ່ອອກມາໜ້າດິນ ຖ້າວ່າເຮົາໄປທັນກະໄດ້ໂຕອ່ອນໆ ໂຕທີ່ວ່າມັນຍັງບໍ່ທັນແຕກ ຖ້າວ່າເຮົາໄປເຫັນມັນອອກກ່ອນ ກໍໄດ້ໂຕທີ່ວ່າມັນແຕກອອກມາແລ້ວພີ່ນ້ອງເອີຍ. ນີ້ທາງນັ້ນຝົນກໍກຳລັງມາແລ້ວພີ່ນ້ອງເອີຍ ທາງນັ້ນຝົນກໍກຳລັງມາ. ທາງນີ້ກໍຄືກັນ ໂອ້ ພີ່ນ້ອງເອີຍ ບັນຍາກາດທຳມະຊາດໃນຊ່ວງລະດູນີ້ ປະມານນີ້ເລີຍ. ທາງນັ້ນຝົນກໍກຳລັງມາ ທາງນີ້ກໍກຳລັງມາພີ່ນ້ອງເອີຍ. ສ່ວນບ່ອນທີ່ວ່າເຮົາເຫັນຕົກຫວ່າງກີ້ກໍຖືວ່າເຊົາແລ້ວພີ່ນ້ອງເອີຍ ຢູ່ຫ້ອງຟ້າຕອນນັ້ນອອກແດດລະ. ຊ່ວງລະດູນີ້ກໍເປັນຈັ່ງຊີ້ນີ້ເລີຍ. ໂອ້ ໝາກສາລີມື້ນັ້ນບ່າວໂຕ້ມາຍັງນ້ອຍຢູ່ເດ້ພີ່ນ້ອງເອີຍ. ນີ້ ມື້ນີ້ໃຫຍ່ສ່ຳນີ້ລະ. ພາສາລາວເອີ້ນໝາກອີ່ຫຍັງວະພີ່ນ້ອງເອີຍ ບ່າວໂຕ້ກໍບໍ່ຮູ້. ພາສາໄທໜ້າຈະເອີ້ນມະລະພີ່ນ້ອງເອີຍ ມະລະ. ບ່າວໂຕ້ໜ້າຈະເກັບໄປນຳແລ້ວພີ່ນ້ອງເອີຍ ມັນໃຫຍ່ແລ້ວ. ແຕ່ວ່າປະດົນເກີນມັນໜ້າຈະເນົ່າ ມັນຈະແກ່ ມັນໜ້າຈະເນົ່າຊື່ໆ ເກັບໄປນຳເລີຍ. ນີ້ເລີຍ ຢ່າງສີນີ້ເລີຍ ເອົາໄປໃສ່ຕົ້ນຫຍັງແກງມາກໍຫອມແຊບຄືກັນ. ໃຫຍ່ຢູ່. ມື້ນັ້ນບ່າວໂຕ້ມາເຫັນຍັງນ້ອຍໆຢູ່ ພີ່ນ້ອງເອີຍ ບ່າວໂຕ້ຍັງເອົາມັນອອກແຄມ. ມື້ນັ້ນມັນຢູ່ທາງນີ້ ບ່າວໂຕ້ຍັງເອົາມັນອອກມາແຄມນີ້ເລີຍ. ໜ້າຈະມີແຕ່ອັນດຽວ. ຜັກກາດກໍມີຄືກັນພີ່ນ້ອງ ມື້ນັ້ນບ່າວໂຕ້ຍັງເຫັນຢູ່ ກາດ. ບ່າວໂຕ້ຊິພາພີ່ນ້ອງອອກມາເບິ່ງທາງນີ້ກ່ອນ. ໂອ້ ສວນຜັກພີ່ນ້ອງເອີຍ ກາຍເປັນສວນຫຍ້າໄປແລ້ວ ດົນບໍ່ໄດ້ມາ. ສ່ວນຜັກໂຕນີ້ພີ່ນ້ອງ ບ່າວໂຕ້ບໍ່ຮູ້ວ່າພາສາລາວພາສາໄທເຂົາເຈົ້າເອີ້ນເປັນຜັກຫຍັງ ແຕ່ວ່າພາສາມຽນເຂົາເຈົ້າເອີ້ນເດຍເມຍພີ່ນ້ອງເອີຍ ເດຍເມຍເປັນ ຄັນຊິແປເປັນພາສາລາວກໍແມ່ນຜັກຢາພີ່ນ້ອງເອີຍ ຜັກຢາ ຫຼືວ່າຢາຜັກນີ້ແຫຼະພີ່ນ້ອງ ປະມານນີ້ເລີຍ ງາມໆ ຈັ່ງຊີ້ເລີຍ. ນີ້ພີ່ນ້ອງເອີຍ ດອກອ່ອນໆ ງາມໆ ຈັ່ງຊີ້ເລີຍ ໃບທາງຫຼັງຂອງມັນກໍຈະເປັນສີຊົມພູຈັ່ງຊີ້ ເປັນສີມ່ວງຈັ່ງຊີ້ ມີປົນກັນຢູ່ນີ້ກໍປະມານສາມສີ່ຊະນິດນີ້ແຫຼະ ບ່າວໂຕ້ກໍບໍ່ຄ່ອຍຮູ້ປານໃດ ສ່ວນຫຼາຍອີ່ແມ່ເຂົາເຈົ້າມັກເກັບພີ່ນ້ອງເອີຍ ມັກປູກຜັກໂຕນີ້. ນີ້ກໍຈະເປັນອີກແນວໜຶ່ງ ໂຕນີ້ກໍຈະເປັນອີກແນວໜຶ່ງ ຫອມພີ່ນ້ອງເອີຍ ລົດຊາດມັນກໍແຊບຄືກັນ ເອົາໄປຕົ້ມໃສ່ໄກ່ ແລ້ວກໍໃສ່ຂີງນຳ ລົດຊາດມັນຈະຫອມ. ນີ້ກໍຈະເປັນອີກແນວໜຶ່ງຄືກັນ ນີ້ເລີຍ ນີ້ກໍຈະເປັນອີກແນວໜຶ່ງ ສາມຢ່າງ. ທີ່ຈິງມັນມີສາມສີ່ຢ່າງແຫຼະພີ່ນ້ອງເອີຍ ແຕ່ວ່າຢ່າງໜຶ່ງຫາບໍ່ເຫັນ ມັນມີຫຼາຍຊະນິດຄືກັນ. ມີໝາກເຜັດພີ່ນ້ອງເອີຍ ໝາກເຜັດ ໝາກເຜັດດິບ ນີ້ເລີຍ ດົນບໍ່ໄດ້ຖາງ ຫຍ້າມັນຄຸມໝົດລະ. ໝາກອັນນີ້ໜ້າຈະແກ່ໝົດແລ້ວພີ່ນ້ອງເອີຍ ແຕ່ກ່ອນມາດົກເດ້ພີ່ນ້ອງ ມີດົກຢູ່ ໜ້າຈະແກ່ໝົດລະ. ໂອເຄ ພໍ່ແມ່ພີ່ນ້ອງເອີຍ ມື້ນີ້ກໍບໍ່ມີຫຍັງຫຼາຍ ພາພີ່ນ້ອງມາທ່ຽວຊົມເບິ່ງບັນຍາກາດໃນປ່າລະດູຝົນພີ່ນ້ອງເອີຍ ແລ້ວກໍມາຫາເບິ່ງງົວ ມາຫາເບິ່ງງົວ ແລ້ວກໍດຽວຊິໄປຫາເບິ່ງຮ່າງທີ່ວ່າບ່າວໂຕ້ເຄີຍຄັດໄວ້ກ່ອນພີ່ນ້ອງເອີຍ. ໜ້າຈະແມ່ນ EP ໜ້າ EP ໜ້າ ບ່າວໂຕ້ຊິພາພີ່ນ້ອງໄປເບິ່ງຮ່າງທີ່ບ່າວໂຕ້ເຄີຍຄັດໄວ້ ແລ້ວກໍໄປຫາງົວຕາມຊານພູໂຕນັ້ນພີ່ນ້ອງເອີຍ ເຂົ້າປ່າຫາງົວ ເດີນປ່າຫາງົວ ໜ້າຈະມີແຕ່ແບບນັ້ນພີ່ນ້ອງເອີຍ EP ໜ້າ. ເຊິ່ງ EP ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ພາພີ່ນ້ອງມາທ່ຽວຊົມເບິ່ງບັນຍາກາດຢູ່ໃນປ່າ ແລ້ວກໍມາເບິ່ງງົວ ແລ້ວກໍມາເລົ່າເລື່ອງຊີວິດກິດຈະກຳວັນຂອງເດັກດອຍພີ່ນ້ອງເອີຍ ມາເວົ້າເລື່ອງກິດຈະກຳຊີວິດຂອງເດັກດອຍ ເວົ້າເລື່ອງກິດຈະກຳຊີວິດປະຈຳວັນຂອງບ່າວໂຕ້ນີ້ເລີຍ ວ່າຈະເປັນມາຈັ່ງໃດ. ທີນີ້ກໍປະມານນີ້ພີ່ນ້ອງເອີຍ ຕາມທີ່ວ່າບ່າວໂຕ້ໄດ້ເລົ່າໃຫ້ພີ່ນ້ອງຟັງອອກໄປນັ້ນແຫຼະພີ່ນ້ອງເອີຍ ຕາມທີ່ບ່າວໂຕ້ໄດ້ເວົ້າອອກໄປໃຫ້ພີ່ນ້ອງຟັງນັ້ນແຫຼະ ກໍມີແຕ່ແບບນັ້ນເນາະພີ່ນ້ອງເນາະ. ດຽວບ່າວໂຕ້ກໍຊິໄດ້ໄປຫາງົວເບິ່ງງົວກ່ອນເດີພີ່ນ້ອງເອີຍ ຢ້ານມັນຊິຄ່ຳປະກ່ອນ ອີກຢ່າງກໍຢ້ານຝົນຊິຕົກນຳ 4 ໂມງແລ້ວພີ່ນ້ອງເອີຍ. ຝົນ ບັນຍາກາດທາງຫຼັງບ່າວໂຕ້ກໍຝົນກໍກຳລັງຕົກມາເລື້ອຍໆ. ດຽວບ່າວໂຕ້ຊິໄປຫາເບິ່ງງົວກ່ອນເດີພີ່ນ້ອງເອີຍ. ດຽວເປັນແນວໃດກໍເອົາໄວ້ເຈີກັນໄດ້ໃໝ່ໃນມື້ໜ້າເດີພີ່ນ້ອງເອີຍ. ເອົາໄວ້ເຈີກັນໃນມື້ໃໝ່ EP ໜ້າພີ່ນ້ອງ. ສຳລັບມື້ນີ້ນະ ສະບາຍດີພີ່ນ້ອງ ສະບາຍດີ.